ເພາະໃນໂລກນີ້ມີຫຼາຍກວ່າ 108 ອາຊີບ. ທ່ານເຄີຍສົງໄສບໍ່ວ່າແຕ່ລະອາຊີບເຂົາເຈົ້າເຮັດຫຍັງແດ່ ແລະ ມີຄວາມພິເສດແບບໃດ? ລາຍການ Job Talk ຂອງພວກເຮົາຈະນຳພາທ່ານໄປຮູ້ຈັກກັບຫຼາກຫຼາຍສາຍອາຊີບ. ພົບກັນໃນວັນພຸດເວລາ 8 ໂມງເຄິ່ງຕອນແລງເປັນຕົ້ນໄປ. ສຳລັບເອພິໂສດນີ້, ແຂກຮັບເຊີນສຸດພິເສດຂອງພວກເຮົາຈະແມ່ນໃຜ ແລະ ປະກອບອາຊີບໃດນັ້ນ? ດຽວເຮົາມາຮັບຊົມໄປພ້ອມໆກັນເລີຍ. ສະບາຍດີທ່ານຜູ້ຊົມ. ສະບາຍດີທ່ານຜູ້ຊົມອີກຄັ້ງໜຶ່ງເນາະ ແລ້ວກະຍິນດີຕ້ອນຮັບທຸກຄົນເຂົ້າສູ່ລາຍການ Job Talk ຂອງພວກເຮົາເນາະ. ເຊິ່ງວ່າລາຍການຂອງພວກເຮົາ ຖ້າໃຜທີ່ເຂົ້າມາເບິ່ງເປັນຄັ້ງທຳອິດ ກະຢາກບອກໃຫ້ຮູ້ກ່ອນວ່າຈະເປັນລາຍການທີ່ພວກເຮົາຈະມາສົນທະນາເນາະ ເລື່ອງສາຍອາຊີບຕ່າງໆ. ເຊິ່ງວ່າກະເຊັ່ນເກົ່າເຊັ່ນເຄີຍເນາະ ພົບກັບຂ້າພະເຈົ້າ ສິລິສັກ ສິດທິພອນ ທີ່ຈະນຳອາຊີບຕ່າງໆເນາະ ມາທຳຄວາມຮູ້ຈັກ ແລ້ວກະພ້ອມໆກັນກັບທຸກໆຄົນນີ້ແຫຼະ. ເຊິ່ງໃນມື້ນີ້ເນາະ ກະມີແຂກຮັບເຊີນຂອງພວກເຮົາ ເຊິ່ງຜູ້ນີ້ຕ້ອງບອກວ່າເປັນອີກຄົນໜຶ່ງທີ່ພິເສດຫຼາຍເນາະ ເນື່ອງຈາກວ່າເພິ່ນຈະມາໃນຫົວຂໍ້ທີ່ເຮົາອາດຈະບໍ່ທັນໄດ້ຄຸ້ນເຄີຍ ຫຼືວ່າບໍ່ທັນໄດ້ມາອອກກັບລາຍການ Job Talk ເຮົາມາກ່ອນ. ເຊິ່ງຫົວຂໍ້ນີ້ກະຄືຫົວຂໍ້ຂອງນັກກົດໝາຍ ຫຼືວ່າທະນາຍຄວາມເນາະ ພາສາອັງກິດກະຄື lawyer ນັ້ນເອງ. ເພື່ອບໍ່ເປັນການເສຍເວລາຂອງທຸກຄົນເນາະ ດຽວມາພົບກັບແຂກຮັບເຊີນພວກເຮົາເລີຍດີກວ່າ. ຂໍສຽງຕົບມືຕ້ອນຮັບອ້າຍ ວຽງສະຫວັນ ພັນທະລີ ເລີຍ. ເຈົ້າ ສະບາຍດີ ສະບາຍດີທຸກທ່ານນະ ສະບາຍດີທຸກຄົນ. ເຈົ້າ ເຈົ້າ ເຈົ້າ. ເຊິ່ງວ່າ ຂໍແນະນຳທຸກຄົນໜ້ອຍໜຶ່ງກ່ອນເນາະ ວ່າອ້າຍພັນທະລີເອງ ເພິ່ນກະເປັນຜູ້ອຳນວຍການໃຫຍ່ເນາະ ແລ້ວກະນອກຈາກນັ້ນເພິ່ນກະເປັນທະນາຍຄວາມພ້ອມຂອງບໍລິສັດພັນທະລີກົດໝາຍຈຳກັດ. ແຕ່ວ່າເພື່ອທີ່ວ່າແຕ່ລະຄົນຈະໄດ້ຮູ້ຈັກກັບເພິ່ນໃຫ້ດີຂຶ້ນ ດຽວນ້ອງຂໍອະນຸຍາດໃຫ້ອ້າຍພັນທະລີແນະນຳໂຕໃຫ້ຜູ້ຟັງໜ້ອຍໜຶ່ງໄດ້ບໍ່ເນາະ? ກະສະບາຍດີເນາະ ມື້ນີ້ກະເປັນມື້ທີ່ດີເນາະ ວັນສຸກແດ່ ກະສະບາຍໆ ກະເລີຍວ່າມາໃຫ້ຄວາມຮູ້ ໃຫ້ປະສົບການ ແລ້ວກະໃຫ້ຄວາມກະຈ່າງແຈ້ງຕໍ່ກັບຜູ້ທີ່ສົນໃຈອາຊີບທະນາຍຄວາມນີ້ເນາະ. ຄືຂ້າພະເຈົ້າເອງຊື່ ວຽງສະຫວັນ ພັນທະລີ ເນາະ. ຫຼາຍຄົນກະເລືອກເອີ້ນວ່າພັນທະລີ ໂດຍສະເພາະແມ່ນລູກຄວາມຕ່າງປະເທດເນາະ ເພິ່ນກະເອີ້ນມິສເຕີພັນທະລີ ພັນທະລີເນາະ. ແຕ່ວ່າຊື່ແທ້ໆກະແມ່ນວຽງສະຫວັນເນາະ ນາມສະກຸນຈະເປັນພັນທະລີ ເພາະວ່າເຮົາກະໃຊ້ນາມສະກຸນເປັນຊື່ຂອງບໍລິສັດແດ່ ກະເລີຍວ່າຫຼາຍໆຄົນກະເອີ້ນພັນທະລີ ພັນທະລີ ກະໂອເຄ ບໍ່ເປັນຫຍັງນະ. ກະປະກອບອາຊີບທະນາຍຄວາມນີ້ກະຕັ້ງແຕ່ປີ 2007 ມາເນາະ ຖືວ່າເຮັດ full time ເນາະ full time ກະຄືເຮັດເຕັມເວລາເລີຍເນາະ ເປັນທະນາຍຄວາມປະຈຳ ອາຊີບນີ້ເປັນປະຈຳເລີຍເນາະ. ເຈົ້າ ຄືເລີ່ມຕັ້ງແຕ່ປີ 2007 ເປັນຕົ້ນມາເນາະ. ເຈົ້າ ອັນນັ້ນໂດຍລວມກະແມ່ນຫຍໍ້ໆກ່ຽວກັບສ່ວນຕົວເນາະ. ເຈົ້າ ເຈົ້າ ກະຖືວ່າດັ່ງທີ່ອ້າຍເພິ່ນໄດ້ເວົ້າໄປເນາະ ວ່າປັດຈຸບັນເພິ່ນກະເຮັດວຽກມານີ້ຕັ້ງແຕ່ປີ 2007 ແມ່ນບໍ່ອ້າຍ? ກະຄັນຊິເວົ້າກະ 13 ປີແລ້ວເນາະ ກັບການເຮັດວຽກໃນວົງການຂອງເລື່ອງກົດໝາຍ. ກະຖືວ່າເຊື່ອວ່າມື້ນີ້ແຕ່ລະຄົນຈະໄດ້ສາລະຄວາມຮູ້ບໍ່ຫຼາຍກະໜ້ອຍກັນເລີຍແຫຼະເນາະ. ກັບຂໍເກີ່ນໜ້ອຍໜຶ່ງເນາະ ເມື່ອກີ້ທີ່ອ້າຍເພິ່ນເວົ້າໄປວ່າອັດວັນສຸກ ເນື່ອງຈາກພວກເຮົາອັດວິດີໂອຈັນວັນສຸກເນາະ ແຕ່ວ່າປ່ອຍຕົວຈິງກະແມ່ນທຸກຄົນຈະໄດ້ພົບກັບພວກເຮົາໃນວັນພຸດຄືເກົ່າເນາະ. ແລ້ວກະດຽວມື້ນີ້ເນາະ ຊິແຈ້ງກັບທຸກຄົນກ່ອນວ່າພວກເຮົາມີຄວາມພິເສດເພີ່ມຂຶ້ນໃນລາຍການ Job Talk ພວກເຮົາ ຄືພວກເຮົາຈະມີການແບ່ງທັງໝົດເປັນສາມຊ່ວງ ເຊິ່ງມາເຈີກັນທຳອິດກັບຊ່ວງທຳອິດຂອງເຮົາເລີຍດີກວ່າ ຄືຊ່ວງແທ້ຫຼືເທັດ True or False. ເຈົ້າ. ໃນຊ່ວງນີ້ເນາະ ອະທິບາຍໃຫ້ທຸກຄົນໄດ້ຮູ້ກັນໜ້ອຍໜຶ່ງກ່ອນວ່າຊ່ວງ True or False ຫຼືວ່າແທ້ຫຼືເທັດນີ້ ພວກເຮົາຈະເວົ້າເຖິງເນາະ ປະໂຫຍກຕ່າງໆທີ່ເຮົາເຄີຍໄດ້ຍິນມາ ຫຼືເລື່ອງລາວຕ່າງໆທີ່ເຄີຍໄດ້ຍິນຜ່ານໆມາຫັ້ນແຫຼະ ແລ້ວຈະມາຖາມຜູ້ຊ່ຽວຊານ ກໍຄືກັບອ້າຍພັນທະລີເນາະ ທີ່ວ່າຢູ່ໃນວົງການນີ້ມາດົນເນາະ ຫຼືວ່າອ້າຍວຽງສະຫວັນ ຂໍອະໄພເນາະ ລຶ້ງກັບພັນທະລີເພິ່ນໄປແລ້ວເດ້. ເຈົ້າ ຈະສອບຖາມໄວ້ໜ້ອຍໜຶ່ງເນາະວ່າ ໂຕນີ້ແທ້ຫຼືບໍ່ແທ້ ອ້າຍໂອເຄເນາະ? ເຈົ້າ. ເຈົ້າ ມາເລີ່ມກັນກັບອັນທຳອິດເລີຍ. ເຂົາເຈົ້າບອກວ່າການຈະເປັນນັກກົດໝາຍ ຫຼືວ່າທະນາຍຄວາມແທ້ໄດ້ນີ້ນະອ້າຍ ຈຳເປັນຈະຕ້ອງຮູ້ກົດໝາຍທຸກໆຂໍ້ ອັນນີ້ແທ້ຫຼືເທັດເຈົ້າ? ເທັດເລີຍແຫຼະ. ເທັດເລີຍເຈົ້າ. ເທັດເລີຍ ເພາະວ່າເຮົາບໍ່ສາມາດຈື່ໄດ້ທຸກຢ່າງເນາະ ແຕ່ວ່າເຮົາມີຕົວຊ່ວຍ. ທຸກມື້ນີ້ໂລກເທັກໂນໂລຢີມັນໄປໄກຫຼາຍເນາະ. ເນາະ ເຈົ້າ ຕົວຊ່ວຍທີ່ດີເລີຍແຫຼະເນາະ. ກໍຄືບໍ່ໝາຍຄວາມວ່າຕ້ອງຮູ້ກົດໝາຍທຸກຂໍ້ທຸກມາດຕາເນາະ. ເພາະວ່າເຮົາຄົ້ນຄວ້າໄປຕະຫຼອດເນາະ ເພາະວ່າເຮົາຕອບຄຳຖາມເພື່ອຈະໝັ້ນໃຈໄດ້ ເຮົາກໍຕ້ອງຄົ້ນຄວ້າເສຍກ່ອນຈຶ່ງຕອບຄຳຖາມເນາະ. ສະນັ້ນ ບໍ່ໝາຍຄວາມວ່າເປັນທະນາຍຄວາມຕ້ອງຮູ້ທຸກຂໍ້ທຸກມາດຕາຂອງກົດໝາຍ ເຈົ້າ ເຈົ້າ ແຕ່ຖ້າວ່າຫາກຮູ້ໄດ້ກໍຈະເປັນໂບນັດທີ່ດີເລີຍແຫຼະ. ເຈົ້າ ເຈົ້າ ເນາະ ກໍຖືວ່າຄືທີ່ອ້າຍເພິ່ນບອກໄປແລ້ວເນາະ ເຮົາຈະມີຕົວຊ່ວຍເນາະ ສະນັ້ນກະນີ້ຄືເປັນສິ່ງທີ່ເທັດເນາະ. ດຽວມາຕໍ່ກັນກັບຄຳຖາມທີສອງເລີຍດີກວ່າອ້າຍ. ເຂົາເຈົ້າບອກວ່ານັກກົດໝາຍກັບທະນາຍຄວາມມັນແມ່ນອັນດຽວກັນ. ຢາກຮູ້ວ່າອັນນີ້ສຳລັບອ້າຍແລ້ວມັນແທ້ຫຼືມັນເທັດຈັ່ງໃດເຈົ້າ? ກະເທັດຄືເກົ່າ ເທັດຄືເກົ່າ ເຈົ້າ. ແມ່ນລະ ຄືນັກກົດໝາຍຈະເປັນຊື່ລວມເນາະ. ຊື່ລວມໝາຍເຖິງຜູ້ທີ່ຮຽນກົດໝາຍ ຜູ້ທີ່ປະກອບອາຊີບ ເຮັດວຽກກ່ຽວກັບກົດໝາຍເນາະ ເຊິ່ງຈະມີຫຼາກຫຼາຍອາຊີບຢູ່ດ້ວຍກັນ ເຊັ່ນຕົວຢ່າງ ພະນັກງານລັດເນາະ ທີ່ເຮັດວຽກຢູ່ກະຊວງ ຢູ່ບັນດາບໍລິສັດຕ່າງໆເນາະ ເຈົ້າ ຫຼືວ່າພະນັກງານທີ່ເຮັດວຽກກ່ຽວຂ້ອງກັບເລື່ອງສັນຍາຫຍັງຕ່າງໆ ນີ້ເຂົາເຈົ້າຈະເອີ້ນວ່າເປັນນັກກົດໝາຍເນາະ. ເຈົ້າ. ແຕ່ທະນາຍຄວາມນີ້ແມ່ນສະເພາະ ຄືປະເທດລາວເຮົານີ້ຈະມີການຄຸ້ມຄອງທະນາຍຄວາມໂດຍສະເພາະເນາະ ອີງຕາມກົດໝາຍວ່າດ້ວຍທະນາຍຄວາມຫັ້ນເນາະ. ເຈົ້າ. ກໍຖືວ່າຈະຕ້ອງເປັນຜູ້ທີ່ປະກອບອາຊີບນີ້ ມີໃບອະນຸຍາດຈາກພາກລັດທີ່ກ່ຽວຂ້ອງເນາະ ໃຫ້ອະນຸຍາດດຳເນີນອາຊີບທະນາຍຄວາມເນາະ ແລະ ຈະບໍ່ແມ່ນສັງກັດລັດເນາະ ຈະບໍ່ແມ່ນພະນັກງານລັດ ຈະຖືເປັນພະນັກງານ ເປັນນັກກົດໝາຍທີ່ຖືບັດທະນາຍຄວາມ ຈະເອີ້ນວ່າທະນາຍຄວາມ. ສະນັ້ນລະສອງຢ່າງນີ້ກະແຍກກັນຢູ່ຫັ້ນນະເຈົ້າ. ເຈົ້າ ແລ້ວກໍຄືທີ່ອ້າຍເພິ່ນໄດ້ບອກໄປເນາະ ວ່າມັນເອີ້ນວ່ານັກກົດໝາຍເປັນຕົວລວມເນາະອ້າຍເນາະ ແລ້ວຈະແຍກອອກມາອີກ ຈະມີແຕ່ລະຕຳແໜ່ງ ຫຼືວ່າອາຊີບຫຼັກໆ ທີ່ແຍກອອກມາຈາກຕົວນັກກົດໝາຍຫັ້ນເນາະ. ດຽວຂໍອະນຸຍາດໄປຄຳຖາມທີສາມເນາະ. ຄຳຖາມທີສາມ ເຂົາເຈົ້າບອກວ່າ ການຈະເປັນທະນາຍຄວາມໄດ້ແບບທີ່ອ້າຍເປັນໃນຕອນນີ້ເນາະ ຈຳເປັນຈະຕ້ອງຈົບສາຂາການຮຽນທີ່ກ່ຽວຂ້ອງກັບກົດໝາຍເທົ່ານັ້ນ. ອັນນີ້ແທ້ຫຼືເທັດຈັ່ງໃດເຈົ້າ? ອັນນີ້ແທ້ເລີຍເຈົ້າ. ອັນນີ້ແທ້ເຈົ້າ. ເຈົ້າ ເຈົ້າ ເພາະວ່າໃນກົດໝາຍທະນາຍຄວາມແມ່ນກຳນົດຊັດເຈນວ່າ ຜູ້ທີ່ຈະໄດ້ຮັບໃບອະນຸຍາດວ່າຄວາມ ຫຼືວ່າເປັນທະນາຍຄວາມນັ້ນເນາະ ຈະຕ້ອງຮຽນຈົບຢ່າງໜ້ອຍປະລິນຍາຕີກົດໝາຍເລີຍລະເຈົ້າ ສາຂາກົດໝາຍເລີຍແຫຼະ ຂະແໜງອື່ນຈະບໍ່ໄດ້ເລີຍເຈົ້າ. ເຈົ້າ. ໂອເຄ ເຈົ້າ ກໍຂໍອະນຸຍາດຝາກອັນສຸດທ້າຍເນາະ. ຄຳຖາມນີ້ກໍຄືວ່າ ການຈະຮຽນເນາະ ໃນສາຂາກົດໝາຍ ໃນນັ້ນຈະບໍ່ເນັ້ນວິຊາເລກເລີຍ ອັນນີ້ແທ້ຫຼືເທັດຈັ່ງໃດເຈົ້າ? ອັນນີ້ເທັດເລີຍ. ອໍ ເຈົ້າ ເຈົ້າ. ເພາະວ່າການທີ່ເຮົາຮຽນສາຍຄິດໄລ່ເນາະ ເຈົ້າ. ມັນຈະເປັນໂບນັດໃນການປະກອບອາຊີບທະນາຍຄວາມເນາະ. ທີ່ຈິງເວົ້າແຈ້ງໆ ຄືຕົວເອງເນາະ ເຈົ້າ ກະແລກໆ ທີ່ຕອນຮຽນ ມ.ປາຍ ຖືວ່າສາຍທຳມະຊາດນີ້ຖືວ່າເປັນຫຼັກເລີຍແຫຼະເນາະ. ໂອ້ ເຈົ້າ. ເລກ ຟີຊິກ ເຄມີນີ້ຖືວ່າເຮົາຖະໜັດເລີຍເນາະ. ເຈົ້າ. ແລ້ວເຮົາກະມາຮຽນກົດໝາຍ ແລ້ວເຮົາກະຍັງຄິດວ່າ ເອ ມັນເຮົາໄປຜິດທາງບໍ່ເນາະ. ແຕ່ວ່າເອົາຈິງໆ ເວລາເຮົາປະກອບອາຊີບເປັນທະນາຍຄວາມ ອັນນີ້ມັນຄືໂບນັດເລີຍແຫຼະ. ມັນກໍຄືກ່ຽວຂ້ອງເນາະ ເພາະມັນຈະໃຫ້ ແມ່ນ ເພາະວ່າມັນເຮັດໃຫ້ເຮົາມີພື້ນຖານໃນເລື່ອງການຄິດໄລ່ ເພາະວ່າການປະກອບອາຊີບເປັນທະນາຍຄວາມນີ້ ເຮົາຢູ່ກັບຕົວເລກນີ້ສ່ວນຫຼາຍເລີຍແຫຼະເນາະ. ເວລາທີ່ເຮົາເຮັດຄະດີທີ່ກ່ຽວຂ້ອງກັບການກໍ່ສ້າງ ເຈົ້າ ກ່ຽວກັບການເງິນ ກ່ຽວກັບເລື່ອງຫຸ້ນ ເລື່ອງຫຍັງຕ່າງໆ ມັນມີການຄິດໄລ່ຢູ່ແລ້ວເນາະ. ຖ້າເຮົາເຂົ້າໃຈຫຼັກການຂອງການຄິດໄລ່ນີ້ ມັນຈະເຮັດໃຫ້ເຮົາເຂົ້າໃຈບັນຫາໄດ້ຫຼາຍຂຶ້ນ ໃນເວລາເຮົາໂຕ້ແຍ້ງ ເວລາທີ່ເຮົາເຮັດວຽກຕົວຈິງຫັ້ນ ມັນຈະ ເຈົ້າ ເຂົ້າໃຈວຽກໄດ້ດີ ແລ້ວກະ ເຈົ້າ ອາດຈະເຮັດໃຫ້ເວລາເຮົາອະທິບາຍໃຫ້ຄົນອື່ນ ເຮົາກໍຈະຮູ້ວິທີອະທິບາຍໃນທາງຄະນິດຕະສາດໄດ້ປະມານນັ້ນ ເຈົ້າ. ເຈົ້າ. ເຈົ້າ ກໍຖືວ່າພໍຫອມປາກຫອມຄໍເນາະ ກັບຊ່ວງທຳອິດຂອງພວກເຮົາ. ອັນນີ້ຕ້ອງບອກກ່ອນວ່າຫາກໍຊ່ວງທຳອິດເນາະ ກັບຊ່ວງຂອງແທ້ຫຼືເທັດ ຫຼືວ່າ true or false ເທົ່ານັ້ນເນາະ. ດຽວເຮົາຂໍອະນຸຍາດພັກເບຣກໄປໜ້ອຍໜຶ່ງ ແລ້ວກັບມາພົບກັນກັບຊ່ວງທີສອງຂອງພວກເຮົາ. ດຽວລາໄປກ່ອນກັບເບຣກທຳອິດເນາະ. ບາຍບາຍ. ໂອເຄ ສະບາຍດີທຸກໆຄົນ, ຍິນດີຕ້ອນຮັບກັບມາເນາະ ເຂົ້າສູ່ເບຣກທີສອງຂອງພວກເຮົາ ແລະ ໃນຊ່ວງທີສອງຂອງພວກເຮົານີ້ ກໍຄືຊ່ວງສົນທະນາສາຍອາຊີບ. ເຊິ່ງວ່າໂຕນີ້ເນາະ ພວກເຮົາຈະພາທຸກຄົນໄປສົນທະນາກັບ ຍັງຄົງເປັນແຂກຮັບເຊີນສຸດພິເສດຂອງເຮົາຄືເກົ່າເນາະ ກັບອ້າຍວຽງສະຫວັນເນາະ ພັນທະລີ ຫຼົງຈະເອີ້ນເພິ່ນວ່າພັນທະລີຕະຫຼອດເລີຍເນາະ ເຈົ້າ. ແຕ່ວ່າຈັ່ງໃດກໍແລ້ວແຕ່ເນາະ ຊ່ວງນີ້ຈະເປັນຊ່ວງທີ່ວ່າພວກເຮົາຈະສົນທະນາແບບເຈາະເລິກກ່ຽວກັບເລື່ອງສາຍອາຊີບຂອງເພິ່ນ ປະສົບການທີ່ຜ່ານມາຂອງເພິ່ນເນາະ ເພື່ອທີ່ວ່າຈະເປັນບົດຮຽນ ແລ້ວກະວິທະຍາທານໃຫ້ກັບທຸກຄົນທີ່ຮັບຊົມນຳກັນໃນມື້ນີ້ເນາະ. ຖ້າພ້ອມແລ້ວ ດຽວເຮົາມາຂໍເລີ່ມກັນຕໍ່ເລີຍດີກວ່າເນາະ. ອ້າຍວຽງສະຫວັນພ້ອມບໍ່? ເຈົ້າ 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 ສະບາຍດີ ຊ່ວງທີສອງເນາະ. ເຈົ້າ ເຈົ້າ ຂໍອະນຸຍາດສານຕໍ່ຈາກຊ່ວງເມື່ອກີ້ໄປເລີຍ ກໍຖືວ່າຫອມປາກຫອມຄໍກັນໜ້ອຍໜຶ່ງລະ ໄດ້ຮູ້ວ່າອັນໃດແທ້ ອັນໃດເທັດເນາະ ກັບການປະກອບອາຊີບເປັນທະນາຍຄວາມວ່າຊັ້ນຊະ. ແລ້ວກະດຽວຕອນນີ້ຂໍອະນຸຍາດເຈາະເລິກເນາະ ກ່ຽວກັບເລື່ອງລາວຂອງອ້າຍໜ້ອຍໜຶ່ງວ່າ ຢາກທີ່ມາທີ່ໄປ ກ່ອນທີ່ອ້າຍຈະມາປະກອບອາຊີບເນາະ ເປັນທະນາຍຄວາມນີ້ ເປັນມາເປັນໄປຈັ່ງໃດເນາະ? ທີ່ຈິງການປະກອບອາຊີບເປັນທະນາຍຄວາມນີ້ກະມີຄວາມຢາກເປັນທະນາຍມາຕັ້ງແຕ່ເລີ່ມຮຽນກົດໝາຍເນາະ. ຄັນຕັ້ງຄຳຖາມວ່າເປັນຫຍັງເລືອກຮຽນກົດໝາຍ ເພາະວ່າໃນຊ່ວງທີ່ເຮົາຮຽນຈົບ ມ.ປາຍເນາະ ເຈົ້າ ໝາຍເຖິງຫຼາຍປີກ່ອນໜ້າເນາະ ອາດຈະເປັນ 20 ກວ່າປີຜ່ານມານັ້ນ ມັນກະຍັງເປັນຄຳຖາມຢູ່ວ່າ ເອະ ຮຽນກົດໝາຍນີ້ເອົາໄປໃຊ້ແນວໃດ? ເຮົາກໍເຂົ້າໃຈແຕ່ວ່າຮຽນກົດໝາຍກໍເຂົ້າເຮັດວຽກນຳລັດເນາະ ເຮັດວຽກນຳກະຊວງຍຸຕິທຳ ຫຍັງປະມານນັ້ນເນາະ. ແລ້ວພໍເຮົາໄປຮຽນກົດໝາຍແທ້ໆເນາະ ກໍຄືຮຽນກົດໝາຍປະລິນຍາຕີ ຈະມີໂອກາດໄດ້ທຶນໄປສຶກສາຢູ່ປະເທດຫວຽດນາມເນາະ ໄປຮຽນປະລິນຍາຕີຢູ່ພຸ້ນ 5 ປີ. ເຊິ່ງປີແລກໆ ເຮົາເຂົ້າຮຽນຢູ່ປີໜຶ່ງ ເຮົາກະເຫັນອາຈານເພິ່ນເວົ້າເນາະ ເລື່ອງທະນາຍຄວາມຈັ່ງຊີ້ເນາະ ເລື່ອງບໍລິສັດທີ່ປຶກສາກົດໝາຍ ເຮົາກໍເລີຍ ມັນເປັນເລື່ອງແປກໃໝ່ ມັນເປັນເລື່ອງໃໝ່ທີ່ສຸດສຳລັບບ້ານເຮົາ ເພາະວ່າແນວຄິດເຮົາແຕ່ກີ້ເຮົາບໍ່ເຄີຍຮູ້ເລື່ອງນີ້ເລີຍ ກໍເລີຍສົນໃຈວ່າ ເອະ ມື້ໃດມື້ໜຶ່ງນີ້ເຮົາຢາກປະກອບອາຊີບອັນນີ້ ຄືມັນເລີ່ມມາຕັ້ງແຕ່ຕອນແລກໆທີ່ເຮົາເຂົ້າຮຽນເນາະ ມັນເໝືອນກັບເຮົາແບບຄົ້ນພົບຕົວເອງວ່າ ສາຍນີ້ແຫຼະທີ່ເຮົາແບບຢາກເຮັດ ເພາະວ່າສ່ວນຕົວເຮົາກໍມັກແບບເອກະລາດຢູ່ແລ້ວ ກໍຄືແບບຢາກມີແບບໂອກາດໄດ້ເຮັດວຽກຂອງຕົນເອງ ຄືບໍ່ຢາກຢູ່ໃນ ຄືແບບຕ້ອງຖືກສັ່ງປະມານນັ້ນ ຄືຢາກເຮັດວຽກຕາມໃຈທີ່ຕົວເອງມັກປະມານນັ້ນເນາະ ກໍເລີຍມັນເລີ່ມຈາກຈຸດນັ້ນ ກໍເຮັດໃຫ້ເຮົາຮູ້ສຶກວ່າ ຢາກມາປະກອບອາຊີບນີ້ເນາະ. ແລ້ວຕໍ່ມາຫັ້ນມັນກະຄືວ່າເນາະ ເຮົາຮຽນຈົບກົດໝາຍໃໝ່ ເຮົາກະບໍ່ຮູ້ທີ່ຈະເລີ່ມຕົ້ນແນວໃດເນາະ ເຈົ້າ ກະເລີຍວ່າສະໝັກວຽກ ກະໄດ້ວຽກຢູ່ບໍລິສັດເອກະຊົນເນາະ ເຈົ້າ ເປັນບໍລິສັດຂອງຕ່າງປະເທດທີ່ເຮັດກ່ຽວກັບເລື່ອງ security ເນາະ. Security ທີ່ນີ້ບໍ່ແມ່ນຕະຫຼາດຫຼັກຊັບເນາະ ແຕ່ເປັນ security ຄືຮັກສາຄວາມປອດໄພເນາະ ເຈົ້າ ກະເລີຍມາເຮັດວຽກຢູ່ບໍລິສັດນັ້ນ ເຊິ່ງເປັນບໍລິສັດທີ່ຄ່ອນຂ້າງມີຊື່ສຽງໃນໂລກເນາະ ເປັນບໍລິສັດ Securicor ທີ່ເຮັດວຽກເລື່ອງ security ຄ່ອນຂ້າງທົ່ວໂລກເນາະ ແຕ່ວ່າຢູ່ລາວນີ້ຈະມີສາຂາຢູ່ລາວເນາະ ກະເລີຍເຂົ້າເຮັດວຽກຢູ່ບໍລິສັດດັ່ງກ່າວ ຕັ້ງແຕ່ປີ 2000 ເນາະ ແລ້ວກະມາຮອດປີ 2003 ເລີຍໄດ້ທຶນໄປຮຽນປະລິນຍາໂທກົດໝາຍຢູ່ຍີ່ປຸ່ນເນາະ ເຈົ້າ ກະຖືວ່າເປັນຄວາມໂຊກດີແດ່ ບວກກັບຄວາມຕັ້ງໃຈແດ່ເນາະ ເຈົ້າ ກະໄປຮຽນຢູ່ຍີ່ປຸ່ນເກືອບ 3 ປີເນາະ ວ້າວ ແລ້ວກະຈົບມາກະເລີ່ມປະກອບອາຊີບເປັນທະນາຍເລີຍເນາະ ເຈົ້າ ກະຄືໄປສະໝັກວຽກຢູ່ບໍລິສັດທີ່ປຶກສາກົດໝາຍ ໂຊກດີກະຖືວ່າໄດ້ເຮັດວຽກຢູ່ບໍລິສັດທີ່ປຶກສາເນາະ ເຈົ້າ ແລກໆກະແມ່ນເຮັດຢູ່ບໍລິສັດ DFDL ເນາະ ເປັນບໍລິສັດທີ່ປຶກສາກົດໝາຍທີ່ວ່າແລກໆທີ່ຕັ້ງຢູ່ປະເທດເຮົານີ້ເນາະ ເຈົ້າ ກະໄດ້ແນວຄວາມຄິດ ກະໄດ້ປະສົບການເນາະ ກະເລີຍຢາກມາເຮັດຂອງຕົນເອງເນາະ ກະພໍມີປະສົບການເລັກນ້ອຍ ກະເລີຍວ່າ ຖ້າເຮົາບໍ່ເລີ່ມ ມັນກະຈະບໍ່ມີຈຸດລິເລີ່ມ ກະເລີຍຕັດສິນໃຈວ່າ ເຮົາມາເລີ່ມຕົ້ນອອບຟິດຂອງເຮົາເນາະ ເຊິ່ງວ່າເຮົາກະໄດ້ໄປເຊົ່າຫ້ອງນ້ອຍໆເນາະ ທີ່ຕິດປ້າຍວ່າຫ້ອງການທະນາຍຄວາມປະມານນັ້ນເນາະ ແລກໆຈະໃສ່ຊື່ວ່າເປັນວຽນທຽນລາວລໍເນາະ ກະມີແນວຄວາມຄິດຄ່ອນຂ້າງໃຫຍ່ຢູ່ເນາະ ເຈົ້າ. ກະຝັນສູງຢູ່ ກະຄິດວ່າຖ້າເຮົາບໍ່ເລີ່ມຕົ້ນ ມັນກະບໍ່ມີຈຸດເລີ່ມຕົ້ນ ກະເລີ່ມຈາກນັ້ນມາເນາະ ກະມາຮອດປີ 2010 ເນາະ 2010 ເຈົ້າ ກະໄດ້ທຶນໄປສຶກສາຢູ່ປະເທດສະຫະລັດອາເມລິກາເນາະ ໂດຍທຶນ Humphrey ເນາະ ອໍ ເປັນທຶນທີ່ຈາກສະຖານທູດອາເມລິກາເນາະ ເຈົ້າ ກະໄດ້ໄປສຶກສາຢູ່ອາເມລິກາ ເຂົ້າມະຫາໄລ American University ເນາະ ເປັນ Washington College of Law ເຈົ້າ ຢູ່ນັ້ນປີໜຶ່ງເນາະ ແຕ່ຫຼັງຈົບມາກະກັບຄືນມາກະເລີຍລຸຍສາຍນີ້ເລີຍເນາະ ກະ ເຈົ້າ ຖືວ່າເລີ່ມຈາກນັ້ນມາເຮົາກະເລີ່ມບຸກເບີກມາເນາະ ເຈົ້າ ກະຈົນເຖິງມື້ນີ້ກະຖືວ່າມີຜົນສຳເລັດສົມຄວນຫັ້ນນະ ເຈົ້າ. ວ້າວ ກະຖືວ່າມີການ ເອີ້ນວ່າຫຍັງ ໃຝ່ໃນການຢາກຮຽນຮູ້ ມັກການຮຽນ ພັດທະນາຕົວເອງ ແລະ ນອກຈາກນັ້ນກະຄືຕໍ່ຍອດເນາະ ຄວາມຮູ້ຕະຫຼອດ ກັບອັນໜຶ່ງທີ່ມັກຈາກສິ່ງທີ່ໄດ້ເວົ້າເມື່ອກີ້ ກະຄືການທີ່ເຮົາລິເລີ່ມໃນການຈະເຮັດບາງສິ່ງບາງຢ່າງເນາະ ຄືຈາກທີ່ອ້າຍເປັນທະນາຍຄວາມເນາະ ກະເລີ່ມຕົ້ນຢາກມີຂອງຕົວເອງ ກະໜ້າຈະເປັນບົດຮຽນໃຫ້ກັບນ້ອງໆທຸກຄົນ ຫຼືວ່າຜູ້ຊົມໃນຕອນນີ້ ໃນການທີ່ວ່າ ຄັນມີຄວາມຝັນຫຍັງບາງຢ່າງເນາະ ຫຼືຢາກລົງມືເຮັດ ກະຕ້ອງເລີ່ມຕົ້ນແມ່ນບໍ່ອ້າຍ? ແມ້ຈະກ້າວນ້ອຍໆເນາະ ກະໜ້າຈະເປັນຕົວຕໍ່ຍອດໄປຫາຕໍ່ໆໄປໄດ້ ວ່າຊັ້ນຊະ. ເຈົ້າ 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 ກະຢາກຝາກເຖິງນ້ອງໆທີ່ຮຽນຈົບໃໝ່ເນາະ ເຈົ້າ ທີ່ມີຄວາມໃຝ່ຝັນຢາກເປັນທະນາຍນີ້ ກະເປັນໂອກາດດີເນາະ ເພາະວ່າເຮົາປະກອບອາຊີບນີ້ ເຮົາຢູ່ສາຍນີ້ ເຮົາເບິ່ງຕະຫຼາດບ້ານເຮົາແລ້ວ ເຮົາເຫັນວ່າອາຊີບນີ້ຍັງໄປໄດ້ໄກເນາະ ໄກອີ່ຫຼີເນາະ ໄກຈົນເຖິງຂັ້ນວ່າຕັ້ງຄຳຖາມຄືນວ່າ ເຈົ້າ ຄວາມສາມາດເຮົາຫຼາຍໜ້ອຍສ່ຳໃດ ເຈົ້າ ເນາະ ເພາະວ່າເຮົາເຄີຍໄດ້ຍິນເລື້ອຍໆວ່າ ສານໂລກເນາະ ເຈົ້າ ເຈົ້າ ສານໂລກ ອັນນີ້ເປັນຄຳເວົ້າຂອງຄົນທົ່ວໄປເນາະ ແຕ່ຄວາມໝາຍກໍຄືວ່າສານສາກົນ ຫຼືວ່າການເຮັດວຽກເປັນທະນາຍຄວາມໃນລະດັບສາກົນຫັ້ນເນາະ ບ້ານເຮົານີ້ຍັງບໍ່ທັນມີເນາະ ມີກໍຖືວ່າສາມາດນັບໄດ້ ເຈົ້າ ບໍ່ຄ່ອຍຫຼາຍເນາະ ແຕ່ຄືທະນາຍຢູ່ຕ່າງປະເທດນີ້ ເຂົາເຈົ້າຈະອອກໄປຫາກິນຢູ່ຕ່າງປະເທດ ແຕ່ບ້ານເຮົານີ້ຍັງຫາກິນຢູ່ບ້ານເຮົາຢູ່ ເຈົ້າ ນີ້ຄືເຮົາມອງແລ້ວ ຄືຕະຫຼາດມັນຍັງກວ້າງຢູ່ ຍັງໄກຢູ່ ສະນັ້ນລະການຕຽມຄວາມພ້ອມນີ້ແມ່ນສຳຄັນຫຼາຍເນາະ ການຕຽມຄວາມພ້ອມ ການສຶກສາ ການຮຽນຮູ້ປະສົບການນີ້ແມ່ນຖືວ່າສຳຄັນທີ່ສຸດເນາະ ເຈົ້າ ເພາະວ່າຫຼາຍຄົນກະຄິດວ່າ ຮຽນຈົບແລ້ວກະຕ້ອງໄປເຮັດວຽກໄດ້ດີເນາະ ມັນກະເປັນຄຳຖາມຢູ່ ຖ້າເຮົາບໍ່ພັດທະນາຕົວເອງເນາະ ເພາະວ່າໃນປະສົບການຕົວຈິງ ຄືຕົນເອງນີ້ກະຖືວ່າມັກຮຽນເນາະ ເຈົ້າ ມັກຮຽນ ສົນໃຈ ເຮັດຄືນ້ຳບໍ່ເຕັມແກ້ວຈັກເທື່ອເນາະ ກໍຄືແບບ ເຈົ້າ ຮຽນຮູ້ໄດ້ຕະຫຼອດເວລາ ແລ້ວກະສຶກສາເລື່ອງປະສົບການຢູ່ຕະຫຼອດເວລາເນາະ ເຈົ້າ ຄືເຮົາຈະເປັນຄົນຂະຫຍັນ ແຕ່ຕັ້ງຄຳຖາມວ່າເຮົາຂະຫຍັນໄດ້ມື້ໜຶ່ງມື້ດຽວບໍ່? ກະບໍ່ເນາະ ຄືເວລາເຮົາເຮັດວຽກ ກໍຢາກບອກອີກຢ່າງໜຶ່ງວ່າ ອາຊີບນີ້ມັນກະມີສະເໜ່ໃນຕົວເນາະ ເຈົ້າ ມີສະເໜ່ໃນຕົວນີ້ມັນໝາຍເຖິງ ເຮົາຢູ່ກັບຫຼາກຫຼາຍບັນຫາເນາະ ເຈົ້າ ຈົບວຽກນີ້ກໍເຮັດວຽກໃໝ່ ກໍຄືມັນມີທາງເລືອກຫຼາຍທາງເນາະ ແລ້ວແຕ່ເຮົາຈະເລືອກວ່າເຮົາຢາກເຮັດວຽກໃດເນາະ ເຈົ້າ ເພາະວ່າຫຼາຍຄົນກໍຄິດວ່າເປັນທະນາຍຄວາມກໍຄືໄປຂຶ້ນສານເນາະ ແລ້ວຄັນວ່າຂຶ້ນສານນີ້ ນ້ອງໆນັກຮຽນກົດໝາຍຫຼາຍຄົນຢ້ານເລີຍວ່າ ໂອ້ຍ ແບບມັນຕ້ອງເປັນເລື່ອງຫຍັງທີ່ແບບມັນຕ້ອງແບບ ບາງຄົນກໍວ່າ ແຄ່ໄປຢືນກໍຂາສັ່ນແລ້ວ ເຈົ້າ ເນາະ ກໍບໍ່ເປັນຫຍັງເນາະ ແລກໆເຮົາກໍຕ້ອງຮຽນຮູ້ກ່ອນ ເພາະວ່າກໍເຄີຍສອນນ້ອງໆທີ່ຮຽນຈົບໃໝ່ຫຼາຍຄົນ ປັດຈຸບັນນີ້ກໍເປັນມືອາຊີບຫຼາຍຄົນແລ້ວເນາະ ກໍເລີ່ມຈາກຂາສັ່ນນັ້ນແຫຼະເນາະ ເຈົ້າ ແຕ່ບໍ່ດົນດອກ ໄດ້ສັ່ນຂາແນ່ນອນ ໄດ້ສັ່ນຂາແລ້ວ ເພາະວ່າຖ້າເຮົາລຶ້ງແລ້ວມັນກະເປັນເລື່ອງທຳມະດາເນາະ ເຈົ້າ ແຕ່ແນ່ນອນແຫຼະ ຖ້າເປັນຄັ້ງແລກເຮົາກະຕ້ອງໄດ້ສຶກສາກ່ອນເນາະ ຄືຖ້າເຮົາເຂົ້າວົງການແລ້ວກໍບໍ່ກາຍ 5 ປີເນາະ ເຈົ້າ 5 ປີນີ້ຖືວ່າເຮົາສາມາດກ້າວໄປເຖິງເປັນ professional ໄດ້ເນາະ ເຈົ້າ ເພາະວ່າເຮົາສາມາດເຮັດວຽກໄດ້ຫຼາຍໆຂະແໜງການເນາະ ຫຼັກໆມັນກໍຈະແມ່ນທີ່ປຶກສາເນາະ ທີ່ປຶກສາ ເຈົ້າ ກົດໝາຍ ອັນສອງກໍແມ່ນວ່າຄວາມເນາະ ທີ່ປຶກສາກົດໝາຍກໍຫຼາຍວຽກອີ່ຫຼີເນາະ ເຈົ້າ ນັບຕັ້ງແຕ່ເລື່ອງການຮ່າງສັນຍາ ເລື່ອງການ ໃຫ້ຄຳປຶກສາຫຍັງຕ່າງໆ ຕອບຄຳຖາມທາງດ້ານກົດໝາຍເນາະ ລ້ວນແລ້ວແຕ່ເປັນວຽກ ແລ້ວກໍເປັນການສາມາດ make money ໄດ້ຈາກຈຸດນີ້ໄດ້ເລີຍເນາະ. ເຈົ້າ. ອັນທີສອງກໍແມ່ນວ່າຄວາມຂຶ້ນສານເນາະ ກໍຈະມີສານຂັ້ນຕົ້ນ ຂັ້ນອຸທອນ ຂັ້ນສູງສຸດ ອີ່ຫຍັງຕ່າງໆ ຕາມຂັ້ນຕອນນັ້ນເນາະ. ແຕ່ຜູ້ບໍ່ຕ້ອງຢ້ານ ເພາະວ່ານ້ອງໆຫຼາຍຄົນກໍເຂົ້າໃຈວ່າ ໄປເປັນທະນາຍຄວາມນີ້ມັນບໍ່ງ່າຍໃດເນາະ. ເຈົ້າ. ນັ້ນແຫຼະທີ່ເຮົາຈະເຮັດບໍ່ໄດ້ເລີຍ ຍ້ອນເຮົາຄິດວ່າມັນບໍ່ງ່າຍ ແຕ່ຕ້ອງຄິດວ່າມັນງ່າຍ. ມັນຈະງ່າຍແບບໃດ? ເທົ່າທີ່ປະສົບການທີ່ຜ່ານມາເນາະ ມັນງ່າຍນິດດຽວ ແຄ່ເຮົາເຂົ້າຫາຜູ້ທີ່ເຂົາເຈົ້າມີປະສົບການ ເຈົ້າ. ມີໂອກາດໄດ້ເຮັດວຽກຮ່ວມກັບເຂົາເຈົ້າເນາະ. ຄັນເຮົາຮ່າງສັນຍາ ບາງທີເຮົາເຫັນສັນຍາ 100 ໜ້າ ເຈົ້າ. ກາຍເນາະ ກາຍ 100 ໜ້າ 200 ໜ້າ ເຮົາຈະບອກວ່າ ລະດັບເຮົາເຮັດບໍ່ໄດ້ເລີຍ. ເຈົ້າ. ບໍ່ແມ່ນເນາະ ເພາະວ່າມັນມີໂຄງຂອງມັນຢູ່ແລ້ວ. ແນ່ນອນ ຜູ້ທີ່ມີປະສົບການຈຶ່ງເຮັດໄດ້ເນາະ. ເຮົາພຽງແຄ່ເຕີມບາງຢ່າງ ແລ້ວກໍດັດປັບໃຫ້ມັນເຂົ້າກັບຄອນເຊັບ ເຈົ້າ ໃຫ້ມັນເຂົ້າກັບ ອັນນ່າ ຄູ່ສັນຍາທີ່ເຂົາເຈົ້າຕ້ອງການເນາະ. ອັນນັ້ນຄືແບບ ເຈົ້າ ທຸກຢ່າງມັນຈະເລີ່ມຈາກຈຸດລິເລີ່ມເປັນຕົ້ນໄປເນາະ. ອັນນັ້ນຄືຢາກຝາກເຖິງນ້ອງໆ ກໍຄືວ່າ ຖ້າເຮົາມີຄວາມຕັ້ງໃຈ ເຈົ້າ ເຮົາກະຕຸ້ນໃນເລື່ອງຄວາມຝັນຂອງເຮົາເນາະ ເຈົ້າ ເຮົາກະຕຸ້ນເລື່ອງຄວາມ ເຂົາເອີ້ນວ່າ ປຸກຈິດໃຕ້ສຳນຶກ ເຈົ້າ ເຮົາໃຫ້ມັນຕື່ນເນາະ ແລ້ວເຮົາຈະມີຄວາມສຸກໃນການເຮັດວຽກ. ແນ່ນອນ ເຮັດວຽກນີ້ບໍ່ງ່າຍ ມັນມີທັງຄວາມກົດດັນ ມັນມີຄວາມສິ່ງທ້າທາຍ ມັນມີທັງຄວາມສ່ຽງເນາະ. ເຈົ້າ. ແຕ່ຄັນວ່າ ຖ້າວ່າຄວາມສ່ຽງເນາະ ເຮົາຍ່າງຂ້າມທາງກະສ່ຽງຄືກັນ ແມ່ນ ສ່ຽງຖືກລົດຊົນເນາະ. ແມ່ນ ການປະກອບອາຊີບນີ້ຢ່າຢ້ານຫຼາຍ ມັນ ເຈົ້າ ຂຶ້ນກັບເຮົາເອງເນາະ ເຮົາວາງໂຕແບບໃດເນາະ. ຖ້າເຮົາວາງໂຕທີ່ເປັນຄົນກ້າວຮ້າວຫຼາຍ ແນ່ນອນຄວາມສ່ຽງມັນກໍຈະຫຼາຍເນາະ. ເຈົ້າ. ສະນັ້ນຖ້າເຮົາວາງໂຕແບບເປັນນ້ຳບໍ່ເຕັມແກ້ວຈັກເທື່ອ ປະມານນັ້ນ ກໍຄືເຕີມເຕັມໄດ້ຕະຫຼອດ ຄືແບບຜູກມິດໄດ້ຕະຫຼອດ ກໍຄືແບບ ເຈົ້າ ສາມາດເຮັດວຽກກັບທຸກໆສະຖານະການໄດ້ ເຮົາກໍຈະມີຄວາມສຸກກັບການເຮັດວຽກເນາະ ກໍຈະບໍ່ຮູ້ສຶກວ່າມັນກົດດັນ ຫຼືວ່າບໍ່ຮູ້ສຶກວ່າມັນໜັກໄປ ຫຼືວ່າມັນເມື່ອຍໄປ. ແນ່ນອນ ບາງເທື່ອນີ້ກໍໄປຮອດເຮືອນແລ້ວກໍເມື່ອຍລ້າ ແບບບໍ່ມີແຮງເລີຍ ມີຫຼາຍຄັ້ງເນາະ ເປັນປະຈຳເລີຍແຫຼະ. ແຕ່ວ່າຕື່ນເຊົ້າມາເຮົາກໍຍັງມີພະລັງງານທີ່ຈະເຮັດວຽກຕໍ່ ເພາະວ່າ ເຈົ້າ ເຮົາຄິດວ່າອັນນີ້ແຫຼະມັນເປັນວຽກທີ່ເຮົາມັກ ແລ້ວກໍເຮົາມີຄວາມສຸກກັບມັນ ຈະປະມານນັ້ນເຈົ້າ. ວ້າວ ວ້າວ ຟັງອ້າຍເວົ້າແລ້ວຮູ້ສຶກວ່າໄດ້ຫຼາຍຄຳຕອບເລີຍເນາະ. ຄວາມໝາຍກໍຄືວ່າທີ່ຈິງຂ້າພະເຈົ້າເອງກໍກຽມລິສຂອງຄຳຖາມຫຼາຍພໍສົມຄວນ ແຕ່ຮູ້ສຶກວ່າອ້າຍເພິ່ນໄດ້ຕອບໄປຫຼາຍ ຫຼາຍລະ ກໍເປັນການດີເນາະ ເພາະວ່າແຕ່ລະຄົນກໍຈະໄດ້ຮຽນຮູ້ໄປນຳກັນເລີຍ. ແລ້ວກໍອາດຈະຢາກຝາກໄວ້ໜ້ອຍໜຶ່ງອ້າຍ ກໍລະນີທີ່ຄືນ້ອງໆທີ່ເຂົາເຈົ້າຮຽນດ້ານກົດໝາຍສະເພາະເນາະ ແລ້ວບັດນີ້ຄືເວລາທີ່ຮຽນຈົບມາຫັ້ນນະ ບາງຄົນຍັງງົງຢູ່ວ່າ ເອະ ແລ້ວຈົບມາຫັ້ນນະ ຂ້ອຍຕ້ອງເຮັດຫຍັງແດ່ໃນການເຮັດເປັນທີ່ປຶກສາກົດໝາຍ ຫຼືວ່າວ່າຄວາມ ຄືອ້າຍເວົ້າເນາະ ຈະມີສອງຢ່າງຫຼັກຫັ້ນນະ. ໃນມື້ໜຶ່ງໆນະອ້າຍ ການເຮັດວຽກເປັນທີ່ປຶກສາກົດໝາຍເນາະ ເຮົາຈະມີຂັ້ນຕອນການແບບເຮັດວຽກອີ່ຫຍັງປະມານໃດ ພໍຈະເລົ່າຄ່າວໆໃຫ້ຟັງໄດ້ບໍ່? ຄືສຳລັບປະສົບການສ່ວນຕົວອ້າຍເອງເນາະ ເຈົ້າ ກະ ເຮົາກະແທບບໍ່ໄດ້ກຽມຫຍັງໃດເນາະ. ແຕ່ບໍ່ໝາຍຄວາມວ່າເຮົາແບບຕຳອັນໃດລະເຮັດອັນນັ້ນ ກະບໍ່ແມ່ນເນາະ. ເພາະວ່າເຮົາຮູ້ສຶກວ່າເຮົາຢູ່ກັບມັນແບບເປັນຊີວິດປົກກະຕິຫັ້ນນະ ກະເຮັດວຽກແບບຕາມທຸກໆວັນນັ້ນແຫຼະເນາະ. ມັນກະຈະມີວຽກນັ້ນວຽກນີ້ ແຕ່ຍອມຮັບວ່າເລື່ອງການຈັດແຈງເວລາເນາະ ອັນນີ້ສຳຄັນທີ່ສຸດເລີຍ. ຖ້າບໍ່ດັ່ງນັ້ນເຮົາຈະແບບ ວຽກມັນຈະຕຳກັນເນາະ. ເພາະເຮົາຕ້ອງນຶກສະເໝີວ່າເຮົາຄົນຄົນດຽວ ເຈົ້າ ເຮົາແຍກຮ່າງບໍ່ໄດ້ເດ້ເນາະ. ສະນັ້ນແລ້ວເຮົາຕ້ອງໄດ້ຈັດເວລາເນາະ ຕາລາງເຮົານີ້ຖືວ່າຕ້ອງໄດ້ລົງຕົວເນາະ. ກ່ອນທີ່ເຮົາຈະນັດໃໝ່ ເຮົາຈະຕ້ອງເບິ່ງຕາລາງເຮົາກ່ອນເນາະ. ເຈົ້າ ແຕ່ວ່າດຽວນີ້ມັນກະຖືວ່າງ່າຍສະດວກເນາະ ເພາະວ່າມັນ ເທັກໂນໂລຢີມັນໄປໄກຄືເວົ້າແຫຼະ. ເຈົ້າ ເພາະວ່າເຮົາແຄ່ຍົກໂທລະສັບເຮົາຂຶ້ນມາ ເຈົ້າ ເຮົາກໍເຫັນປະຕິທິນເຮົາແລ້ວ ວ່າ ມື້ນີ້ເຮົາມີນັດຫຍັງແດ່ ເຮົາຕ້ອງ ເຈົ້າ ໄປສານບໍ່ ເຮົາຕ້ອງພົບລູກຄ້າຜູ້ໃດ ລູກຄວາມໃດ ປະມານນັ້ນ ຫຼືວ່າເຮົາຕ້ອງໄດ້ເດີນທາງບໍ່. ເຈົ້າ ແລ້ວກໍເດີນທາງນີ້ເປັນປະຈຳຢູ່ແລ້ວເນາະ ຕ່າງແຂວງ. ຊ່ວງທີ່ບໍ່ມີໂຄວິດກໍແມ່ນຕ່າງປະເທດເນາະ ໄປ ເຈົ້າ ປະຊຸມແດ່ ໄປພົບລູກຄ້າແດ່ ໄປເຮັດວຽກແບບກັບເພື່ອນຮ່ວມງານ ຄູ່ຮ່ວມງານຫຍັງຕ່າງໆເນາະ. ເຈົ້າ ຖືວ່າມັນມີການພົວພັນກວ້າງຂວາງຢູ່. ສະນັ້ນລະ ທຸກໆວັນນີ້ຖືວ່າເຮົາເຮັດວຽກນີ້ ການກຽມຕົວນີ້ກະເຮັດສະບາຍເນາະ. ເຈົ້າ. ກໍຄືເຮົາຕ້ອງວາງເວລາໃຫ້ການເຮັດວຽກ ບໍ່ໃຫ້ມັນຕຳກັນເນາະ ແລ້ວກໍໃຫ້ວຽກຫັ້ນມັນແລ້ວຕາມກຳນົດ ເພາະວ່າລູກຄ້າແຕ່ລະຄົນ ລູກຄວາມແຕ່ລະຄົນກໍຈະວາງກຳນົດເວລາມາ ກໍຄືແລ້ວກໍຕ້ອງແລ້ວເນາະ. ເຈົ້າ. ບາງເທື່ອນີ້ກໍບໍ່ແປກທີ່ເຮົາຕ້ອງ ອີ່ຫຍັງແບບ ບໍ່ໄດ້ນອນໝົດຄືນ ໂອ້ ຕ້ອງນັ່ງເຮັດສັນຍາ ເຈົ້າ ເນາະ ສອດແຈ້ງ ແລ້ວແຈ້ງມາ ເຮົາກໍຕ້ອງແບບໃຫ້ຕົວເອງ wake up ເນາະ ເພື່ອຫຍັງ ເຂົ້າຮ່ວມປະຊຸມນຳລູກຄວາມ ລູກຄ້າອີກເນາະ. ເຈົ້າ. ອັນນີ້ມີເປັນປະຈຳ ແຕ່ບໍ່ໝາຍຄວາມວ່າມັນເໝືອນທຸກໆມື້ເນາະ ແຕ່ວ່າເຮົາເຮັດແບບນັ້ນໄດ້ກໍຕໍ່ເມື່ອວ່າມັນມີແຮງຈູງໃຈ. ເຈົ້າ. ແຕ່ວ່າຄັນເວົ້າແຈ້ງໆເນາະ ອາຊີບທະນາຍກໍແມ່ນ ເວົ້າອີກດ້ານໜຶ່ງກໍຄື ນອກຈາກເຮົາເປັນສ່ວນໜຶ່ງທີ່ສຳຄັນຂອງ ເຈົ້າ ລະບົບຍຸຕິທຳນະ ກໍຄືເລື່ອງການຫາເງິນໃຫ້ຕົນເອງ ແລະເງິນນັ້ນແຫຼະມັນຈະເປັນຕົວກະຕຸ້ນໃຫ້ເຮົາແບບມີແຮງເຮັດວຽກຢູ່ຕະຫຼອດເວລາເນາະ. ພໍເຮົາເຫັນມີລາຍຮັບທີ່ດີ ເຮົາກໍ ເຈົ້າ ສາມາດສູ້ໄດ້ ແຕ່ຫຼັງຈາກທີ່ເຮົາປະຊຸມແລ້ວ ເຮົາບໍ່ໄດ້ນອນໝົດຄືນ ແລ້ວເຮົາກໍພັກຜ່ອນເນາະ. ກໍຄືບາງເທື່ອເຮົາຈະບອກວ່າ work life balance ເນາະ ມັນບໍ່ມີເລີຍໃນອາຊີບນີ້ເນາະ. ມັນຂຶ້ນກັບຄວາມຕ້ອງການ ລູກຄວາມ ລູກຄ້ານີ້ກໍຄືກັນເນາະ ຖ້າກາຍຍາມກາຍເວລາແລ້ວ ເຂົາເຈົ້າກໍບໍ່ຕ້ອງການເຮົາເນາະ. ອໍ ສະນັ້ນເຮົາຕ້ອງກຽມພ້ອມຢູ່ຕະຫຼອດເວລາວ່າ ໃຫ້ເຮົາມີ energy ເພື່ອເຮັດວຽກຕາມຄວາມຕ້ອງການຂອງລູກຄ້າເນາະ. ເຈົ້າ. ຖ້າເຂົາບອກວ່າ ໂອເຄ ແລ້ວບໍ່ມື້ນີ້ ເຮົາກໍຕ້ອງໃຫ້ມັນແລ້ວ ແລ້ວກໍຄືຕ້ອງແລ້ວເນາະ. ຖ້າບໍ່ແລ້ວນັ້ນເປັນບັນຫາເລີຍແຫຼະ ເພາະວ່າຖ້າບໍ່ແລ້ວເນາະ ສັນຍາບໍ່ແລ້ວນີ້ກໍເຊັນບໍ່ໄດ້ຕົວຢ່າງເນາະ. ແລະອີກຢ່າງນີ້ກະ ມັນກະມີຄຳຂອງພວກຕາເວັນຕົກຄຳໜຶ່ງເນາະ ເພິ່ນບອກວ່າອີ່ຫຍັງ ເພິ່ນວ່າ lawyer must be young, doctor must be old ປະມານນັ້ນເນາະ. ເຈົ້າ. ກໍຄືຄວາມໝາຍວ່າທະນາຍຄວາມຕ້ອງໜຸ່ມເນາະ ທ່ານໝໍນີ້ກະອາຍຸສູງ ປະມານນັ້ນເນາະ. ເຈົ້າ. ເພາະຫຍັງ ເພາະວ່າທະນາຍຄວາມບາງເທື່ອມັນມີຄວາມຕ້ອງການ ຄືເຮົາຕ້ອງໃຊ້ພະລັງເນາະ. ສົມມຸດວ່າເລື່ອງການເດີນທາງເນາະ ກໍຄື ເຈົ້າ ເຮົາຕ້ອງມີຄວາມພ້ອມທີ່ຈະເດີນທາງເນາະ ບໍ່ວ່າມັນຊິໄກຫຼືມັນຊິໃກ້ ເຮົາກໍຕ້ອງແບບ ເຈົ້າ ໃຫ້ມັນຕົງເວລາເນາະ. ສະນັ້ນລະ ການເຮັດວຽກນະ ເຂົາຄ່ອນຂ້າງໃຊ້ພະລັງງານຫຼາຍເນາະ. ເຈົ້າ. ເພາະວ່າບາງວຽກກໍກົດດັນ ບາງວຽກກໍຕ້ອງໃຫ້ມັນແລ້ວ ກໍຄືຕ້ອງໄດ້ພະຍາຍາມເຮັດໃຫ້ມັນແລ້ວເນາະ. ແຕ່ຖາມວ່າ ໂອ້ ມັນແບບນັ້ນມັນຢູ່ລອດບໍ່? ລອດແນ່ນອນ. ເຈົ້າ. ເພາະວ່າມັນຈະເຮັດໃຫ້ເຮົາຊິນ ແລະ ເພາະວ່າເຮົາມ່ວນກັບວຽກເນາະ. ເວົ້າຕົງໆກໍຄື ເຮັດວຽກມາຫຼາຍປີ ກໍບໍ່ຮູ້ສຶກວ່າຕົວເອງເບື່ອວຽກ ຫຼືວ່າບໍ່ມັກວຽກນີ້ເລີຍ ບໍ່ເຄີຍມີຄວາມຮູ້ສຶກນີ້ເລີຍເນາະ. ເພາະວ່າເຮົາໄດ້ປ່ຽນບັນຍາກາດໄປເລື້ອຍໆເນາະ. ເຈົ້າ. ເພາະວ່າວຽກທີ່ເຮົາຮັບ ມັນບໍ່ແມ່ນວຽກທີ່ຊ້ຳໆກັນເນາະ. ແຕ່ບາງເທື່ອກໍຍັງຄິດວ່າ ຖ້າທຽບໃສ່ ເຈົ້າ ບັນຊີເນາະ ຜູ້ທີ່ເຮັດບັນຊີນີ້ກໍຕ້ອງເຮັດທຸກເດືອນ ທຸກເດືອນ ຄືມັນຕ້ອງແບບວົງຈອນ ແບບຮອດ ເຈົ້າ ຮອດທ້າຍເດືອນກໍຕ້ອງສະຫຼຸບບັນຊີຫຍັງ ແຕ່ອັນເປັນທະນາຍນີ້ມັນກໍຕ່າງເລີຍເນາະ. ຄືແບບວຽກເຮົາຈະປ່ຽນໄປເລື້ອຍໆ ແບບຕາມໜ້າວຽກຂອງເຮົາເນາະ. ເຈົ້າ. ຈະເຮັດໃຫ້ເຮົາຮູ້ສຶກວ່າ challenge ແລ້ວກໍແບບໄດ້ຮັບຜົນຕອບແທນທີ່ດີ ກໍຄືແບບ ຄັນແລ້ວວຽກແລ້ວມັນເໝືອນກັບວ່າເຮົາມີຜົນສຳເລັດຫັ້ນ. ເຈົ້າ. ຄ້າຍໆວ່າເໝືອນກັບພູມໃຈໃນຕົວເອງວ່າ ວຽກນີ້ມັນແລ້ວແລ້ວ ມັນດີແລ້ວ ແຕ່ກໍຕ້ອງ ເຈົ້າ ວຽກໃໝ່ກໍມາອີກ ປະມານນັ້ນເນາະ. ເຈົ້າ ໜ້າສົນໃຈເນາະ. ແລ້ວບັດນີ້ອັນ ຄືອັນກໍລະນີອັນນັ້ນອ້າຍ ກໍເນື່ອງຈາກວ່າຢູ່ລາວເຮົາເນາະ ທີ່ຈິງເຮົາກໍມີເອີ້ນວ່າຄະນະນິຕິສາດລັດຖະສາດຂອງມະຫາວິທະຍາໄລແຫ່ງຊາດເນາະ ທີ່ວ່າສອນໃນເລື່ອງຂອງກົດໝາຍ ແລ້ວກະມີຕົວໃດອີກເນາະ ຢູ່ທາງ ຢູ່ໃສແດ່ເກາະ ກັບບ່ອນໃດອີກບໍ່ອ້າຍ ທີ່ອ້າຍຄິດວ່າສາມາດເຂົ້າຮຽນໄດ້ໃນສາຂາກົດໝາຍໃນປະເທດ ໃນອັນນະຄອນຫຼວງວຽງຈັນ ຫຼືວ່າໃນປະເທດລາວເຈົ້າ? ຢູ່ບ້ານເຮົານີ້ຊິມີ ເຈົ້າ ຫຼັກໆກໍແມ່ນອັນນະ ຄະນະ ນິຕິສາດ ລັດຖະສາດເນາະ ເຊິ່ງຂຶ້ນກັບມະຫາໄລແຫ່ງຊາດເນາະ ຈະເປັນຂະແໜງກົດໝາຍເນາະ ເຊິ່ງຫຼາຍຄົນກໍເອີ້ນວ່າໂຮງຮຽນກົດໝາຍດອນນົກຂຸ້ມເນາະ ນັ້ນກໍຄືຈຸດໜຶ່ງເນາະ ແລະ ອີກລະບົບໜຶ່ງກໍຈະເປັນລະບົບທີ່ຂຶ້ນກັບກະຊວງຍຸຕິທຳເນາະ ເຊິ່ງເອີ້ນວ່າ ເມື່ອກ່ອນເພິ່ນເອີ້ນວ່າເປັນວິທະຍາໄລກົດໝາຍເນາະ ທີ່ຂຶ້ນກັບກະຊວງຍຸຕິທຳ ເຊິ່ງຈະມີຢູ່ພາກເໜືອກໍຈະມີຢູ່ຫຼວງພະບາງເນາະ ແລ້ວກໍມີຢູ່ນະຄອນຫຼວງ ແລ້ວກໍມີຢູ່ສະຫວັນນະເຂດ ແລ້ວກໍມີຢູ່ຈຳປາສັກເນາະ ແຕ່ປັດຈຸບັນນີ້ເພິ່ນກໍປ່ຽນມາເປັນ ເອີ້ນວ່າເປັນສະຖາບັນຍຸຕິທຳແຫ່ງຊາດເນາະ ເຊິ່ງວ່າຢູ່ບ້ານນ້ອຍຊຽງດານີ້ເນາະ ແລ້ວກໍຢູ່ຕ່າງແຂວງກໍຈະມີສາຂາ ເຊິ່ງວ່າຮຽນໃນລະດັບຊັ້ນສູງ ແຕ່ໄດ້ຍິນມາວ່າເພິ່ນເລີ່ມມີປະລິນຍາຕີແລ້ວເນາະ ສະນັ້ນກໍຜູ້ໃດທີ່ສົນໃຈກໍສາມາດເຂົ້າຮຽນໄດ້ເນາະ ກໍຈະມີຢູ່ປະມານນັ້ນເນາະ. ເຈົ້າ ແລ້ວສຳລັບນ້ອງໆທີ່ເຂົາເຈົ້າຮຽນຈົບເນາະ ໃນດ້ານສາຂາກົດໝາຍຫັ້ນນະອ້າຍ ມີອາຊີບໃດແດ່ຫັ້ນທີ່ເຂົາເຈົ້າສາມາດປະກອບໄດ້ແດ່ ອາດຈະພໍແບບແນະນຳເປັນແນວທາງໃຫ້ເຂົາເຈົ້າໄດ້ບໍ່? ການຮຽນກົດໝາຍນີ້ກໍຖືວ່າປະກອບອາຊີບໄດ້ຫຼາກຫຼາຍເນາະ ທີ່ຈະເລືອກເປັນທະນາຍຄວາມ ຫຼືຈະເປັນນັກກົດໝາຍເນາະ ຖ້າເລືອກເປັນທະນາຍຄວາມກໍຄືແບບອາຊີບທີ່ຂ້າພະເຈົ້າກຳລັງເຮັດຢູ່ປັດຈຸບັນນີ້ ກໍຄືໄປຂຶ້ນສານ ກໍຄືໃຫ້ບໍລິການແບບອິດສະຫຼະເນາະ ກໍຄືອິດສະຫຼະທີ່ນີ້ ເອກະລາດທີ່ນີ້ບໍ່ໝາຍຄວາມວ່າເຮົາບໍ່ຂຶ້ນກັບໃຜ ບໍ່ແມ່ນເນາະ ແຕ່ໃນໂຄງ ໃນການຈັດຕັ້ງ ເຮົາກໍຕ້ອງຂຶ້ນກັບສະພາທະນາຍຄວາມເນາະ ແຫ່ງ ສປປ ລາວເນາະ ເຊິ່ງມີຫ້ອງການຕັ້ງຢູ່ຊັ້ນ 3 ຂອງຕຶກສານນະຄອນຫຼວງຫັ້ນເນາະ ແລ້ວຖ້າເລືອກເປັນທະນາຍ ເປັນນັກກົດໝາຍເນາະ ເຮົາກໍປະກອບອາຊີບເຮັດວຽກນຳລັດເນາະ ອາດຈະຢູ່ກະຊວງ ຫຼາຍໆກະຊວງກໍຈະມີຂະແໜງນິຕິກຳເນາະ ເຊິ່ງວ່າກໍມີຄວາມສຳຄັນເນາະ ແລ້ວກະບໍລິສັດຫຍັງຕ່າງໆ ເຂົາເຈົ້າກໍຕ້ອງການນັກກົດໝາຍທີ່ເຮັດວຽກກັບເຂົາເຈົ້າ ກໍຄືຄວາມໝາຍ ເຮົາເຮັດວຽກໄດ້ຫຼາກຫຼາຍເນາະ ແຕ່ສຳຄັນທີ່ສຸດກໍຕ້ອງກຽມຄວາມພ້ອມເນາະ ກໍຄືຄວາມພ້ອມໃນທີ່ນີ້ນີ້ກໍຄືເຮົາຮູ້ແຫຼະເນາະວ່າຍຸກນີ້ມັນເປັນຍຸກທີ່ຊິວ່າແນວໃດ ແບບມັນເປັນຍຸກໃໝ່ນະເນາະ ຍຸກເທັກໂນໂລຊີ ຍຸກແຫ່ງການສື່ສານເນາະ ສະນັ້ນແລ້ວການກຽມຕົວນີ້ ນອກຈາກທີ່ເຮົາຮຽນກົດໝາຍນີ້ ກໍຢາກຝາກວ່າພາສາຕ່າງປະເທດເນາະ ໂຕນີ້ສຳຄັນອີ່ຫຼີ ພາສາຕ່າງປະເທດ ແລ້ວກະເລື່ອງເທັກໂນໂລຊີ ຄັນເວົ້າຄຳໜຶ່ງກໍວ່າແມ່ນຄອມພິວເຕີນີ້ແຫຼະເນາະ ການສື່ສານທາງໄກ ຫຼືຫຍັງຕ່າງໆ ຍິ່ງຍຸກນີ້ເປັນຊ່ວງໂຄວິດແບບນີ້ເນາະ ມື້ນີ້ກໍບໍ່ໄດ້ໃສ່ແມສເນາະ ເພາະວ່າຢູ່ຄົນດຽວແດ່ເນາະ ກໍຖືວ່າບໍ່ມີບັນຫາເນາະ ຊ່ວງໂຄວິດປົກກະຕິແລ້ວຢູ່ອອບຟິດກໍຈະມີກົດ ກໍຄືວ່າທຸກຄົນຕ້ອງໃສ່ແມສເນາະ ແຕ່ວ່າຕອນນີ້ຢູ່ຄົນດຽວກໍເລີຍວ່າໄດ້ປົດແມສເນາະ ເພາະວ່າໄດ້ຕິດໂຕເປັນຕະຫຼອດເລີຍແຫຼະ ແບບນີ້ເລີຍແຫຼະເນາະ ກໍເລີຍວ່າ ເຫັນວ່າຊ່ວງຍຸກໂຄວິດນີ້ ກໍຄືເລື່ອງການສື່ສານອອນລາຍເນາະ ເພາະວ່າດຽວນີ້ກໍເຮັດວຽກທຸກມື້ເນາະ ແຕ່ວ່າເຮົາກໍເຮັດວຽກໃຊ້ຊູມ ໃຊ້ທາງອອນລາຍເພື່ອສື່ສານກັບລູກຄ້າ ລູກຄວາມເປັນສ່ວນໃຫຍ່ເນາະ ສະນັ້ນແລ້ວເລື່ອງການສື່ສານ ເລື່ອງຄອມພິວເຕີ ເລື່ອງເທັກໂນໂລຊີນີ້ ຍິ່ງມາແຮງນະ ຈະເຮັດໃຫ້ຜູ້ທີ່ຮຽນກົດໝາຍໄດ້ເຮັດວຽກໂດຍທີ່ມີປະສິດທິພາບສູງເນາະ ເພາະວ່າເມື່ອກ່ອນນີ້ເວົ້າເລື່ອງແມ້ແຕ່ເອກະສານເຮົາຕ້ອງແຕ່ງເອງເນາະ ເພາະວ່າເມື່ອກ່ອນອາດຈະໃຊ້ຕົວຊ່ວຍເນາະ ທະນາຍຄວາມກໍອາດຈະຂຽນ ແລ້ວກໍໃຫ້ຜູ້ພິມຈັ່ງຊີ້ ບໍ່ ດຽວນີ້ເຂົາເຈົ້າແບບໃຊ້ເອງເນາະ ແບບເຮັດເອງ ຄືແບບມັນຈະເຮັດໃຫ້ວຽກມັນໄວຂຶ້ນເນາະ ໂຕນີ້ເປັນຕົວຊ່ວຍໄດ້ເລີຍແຫຼະເນາະ ອັນນີ້ກໍຍົກຕົວຢ່າງອີກດ້ານໜຶ່ງເນາະ ກໍຄືເຮົາໄດ້ປະສົບການ ໄດ້ຄ້າຍໆວ່າໄດ້ປະໂຫຍດຈາກລະບົບອັນນີ້ເນາະ ກໍຄືຍົກຕົວຢ່າງໃນຊ່ວງທີ່ຂ້າພະເຈົ້າຮຽນຢູ່ສະຫະລັດອາເມລິກາເນາະ ຮຽນຢູ່ວໍຊິງຕັນ ດີຊີ ເຮົາຍັງເຮັດວຽກໃຫ້ລູກຄ້າ ໃຫ້ລູກຄວາມຢູ່ເລີຍເນາະ ແຕ່ເຮົາໃຊ້ອີເມວ ເພາະວ່າຊ່ວງນັ້ນຍັງບໍ່ທັນມີໂຊຊຽວມີເດຍ ຍັງບໍ່ທັນໄດ້ບູມເນາະ ໃນຊ່ວງປີ 2010 2011 ເນາະ ກໍຍັງໃຊ້ອີເມວເນາະ ອັນນີ້ຄືວ່າເຮົາກໍຍັງເຮັດວຽກໄດ້ ເພາະວ່າເຮົາໃຊ້ການສື່ສານທາງໄກເນາະ ຍິ່ງທຸກມື້ນີ້ຍິ່ງມີຄວາມສຳຄັນ ສະນັ້ນລະມັນຈະເຮັດໃຫ້ຕະຫຼາດເຮົາມັນກວ້າງຂຶ້ນ ພາສາຕ່າງປະເທດກໍຄືກັນເນາະ ໂດຍສະເພາະແມ່ນພາສາອັງກິດເນາະ ຫຼືວ່າພາສາຈີນ ພາສາ ພາສາ ຫວຽດນາມບໍເນາະ ຫຼາຍໆອັນຕ້ອງໄດ້ໃຊ້ ຍີ່ປຸ່ນບໍ ຫຼືວ່າຫວຽດນາມ ຫຼືວ່າເກົາຫຼີ ທີ່ເຂົາເຈົ້າມາລົງທຶນຫຼາຍໆຢູ່ບ້ານເຮົາເນາະ. ອັນນີ້ກໍຈະເຮັດໃຫ້ເຮົາສື່ສານໄດ້ດີເນາະ ບໍ່ວ່າເຮົາຊິເປັນທະນາຍຄວາມ ຫຼືວ່າເຮັດວຽກເປັນນັກກົດໝາຍ ເຈົ້າ ທຸກໆກະຊວງ ທຸກໆອົງການຈັດຕັ້ງ ກໍລ້ວນແລ້ວແຕ່ມີຄວາມຈຳເປັນຕ້ອງໄດ້ສື່ສານ ມີຄວາມຈຳເປັນຈະຕ້ອງໄດ້ເປີດກວ້າງ. ເຈົ້າ. ສະນັ້ນແລ້ວກໍຕ້ອງຕຽມຕົວແດ່ເນາະ. ມັນຈະເປັນ ເຂົາເອີ້ນວ່າ challenge ນະ ເປັນ ເຈົ້າ ສິ່ງທ້າທາຍທີ່ສຸດເນາະ ເພາະວ່ານ້ອງໆຫຼາຍຄົນບອກວ່າ ຖ້າເຮົາບໍ່ມັກຮຽນພາສາຕ່າງປະເທດ ໂດຍສະເພາະພາສາອັງກິດ ເຮົາຮຽນບໍ່ໄດ້ເລີຍ ເຮົາບໍ່ມັກເລີຍ ຊິມີທາງອອກແບບໃດເນາະ. ຜ່ານມາມີຫຼາຍຄົນຖາມແບບນີ້ ເຈົ້າ ກໍເຄີຍບອກໄປວ່າ ຈະຕ້ອງຮຽນຕົວະຕົນເອງ. ຕົວະຕົນເອງ. ເຈົ້າ. ຕົວະແບບໃດ? ຕົວະວ່າ ເອີ ຂ້ອຍມັກພາສາອັງກິດ ແລະ ພະຍາຍາມເວົ້າຄຳນັ້ນຈັກປະມານ 10,000 ຄັ້ງ. ເຈົ້າ. ແລ້ວມັນຈະເກີດມີຄວາມມັກ ແລ້ວມັນຈະເລີ່ມຮຽນໄດ້. ຫຼາຍຄົນປະສົບຜົນສຳເລັດໄດ້ເນາະ ວ້າວ ຈາກຈຸດນີ້. ສະນັ້ນແລ້ວມັນກະເປັນສິ່ງໜຶ່ງທີ່ບັນດານໃຫ້ເຮົາຕ້ອງໄດ້ກຽມຄວາມພ້ອມ ເພາະວ່າຄວາມສຳເລັດ ແລ້ວກະຜົນປະໂຫຍດມັນລໍຢູ່ຂ້າງໜ້າເນາະ. ຖ້າເຮົາບໍ່ເລີ່ມ ມັນກໍຈະບໍ່ມີຈຸດເລີ່ມເນາະ. ສະນັ້ນແລ້ວກໍຢາກຝາກນ້ອງໆວ່າ ຮຽນມັນບໍ່ງ່າຍຢູ່ ແຕ່ວ່າຖ້າເຮົາຮຽນໄດ້ ເຮົາມີຄວາມພະຍາຍາມ ຕໍ່ໄປເຮົາໄດ້ປະໂຫຍດຈາກມັນແນ່ນອນ. ເຈົ້າ. ເຫັນດີກັບອ້າຍເພິ່ນຫຼາຍໆເນາະ ເພາະວ່າຄືຄັນເວົ້າຫາສະໄໝກ່ອນ ການໄດ້ເລື່ອງຂອງການນຳໃຊ້ເທັກໂນໂລຊີ ຫຼືວ່າເລື່ອງຂອງພາສານະ ມັນອາດຈະເປັນຕົວເສີມທີ່ເຮັດໃຫ້ເຮົາໄດ້ປຽບ ແຕ່ທຸກມື້ນີ້ມັນແທບຈະເປັນທັກສະທີ່ຂາດບໍ່ໄດ້ແລ້ວ ວ່າຊັ້ນຊະເນາະ. ສະນັ້ນຜູ້ໃດທີ່ວ່າຍັງເຮັດບໍ່ທັນໄດ້ ກໍຈະລອງໃຊ້ເທັກນິກຄືອ້າຍເພິ່ນບອກເນາະ ຕົວະຕົວເອງໂລດ ຂ້ອຍມັກອັນນີ້ໄດ໋ ຂ້ອຍສົນໃຈອັນນີ້ແຮງ ຂ້ອຍຈະເຮັດໃຫ້ມັນໄດ້ຊີ້ນະ ກໍຈະຊ່ວຍໄດ້ຫຼາຍເນາະ ຕົວນັ້ນ. ກັບອັນຂໍເສີມອ້າຍອັນສຸດທ້າຍໜ້ອຍໜຶ່ງ ເປັນຄຳຖາມສຸດທ້າຍຊະ ຄືຈາກປະສົບການທີ່ອ້າຍເຮັດວຽກດ້ານນີ້ມາ ກໍເປັນເວລາຫຼາຍປີແລ້ວເນາະ ຄັນຊິເວົ້າລະ ບໍ່ຕ່ຳກວ່າ 10 ປີແຫຼະ ເລີຍຢາກຮູ້ວ່າສຳລັບລາງວັນຊີວິດເນາະ ຂອງການປະກອບອາຊີບນີ້ທີ່ອ້າຍໄດ້ຮັບມາຫັ້ນ ມີຫຍັງທີ່ແບບຢາກເວົ້າສູ່ພວກເຮົາຟັງແດ່ເຈົ້າ? ຄວາມປະທັບໃຈ. ກະ ອັນນີ້ກະວ່າຜົນສຳເລັດນີ້ກະຍັງຢູ່ໃນລະຫວ່າງທາງຢູ່ເນາະ ຍັງບໍ່ທັນເຖິງຂັ້ນວ່າປະສົບຜົນສຳເລັດທີ່ສຸດຫັ້ນນະເນາະ. ເຈົ້າ. ແຕ່ເຮົາກໍພະຍາຍາມກ້າວໄປຈຸດນັ້ນ ແຕ່ກໍຍອມຮັບວ່າຄວາມສຳເລັດຜ່ານມາກໍມີຫຼາຍເນາະ ໂດຍສະເພາະແມ່ນເລື່ອງ ຄັນຊິເວົ້າກໍເປັນລາງວັນຊີວິດຂອງເຮົາຫັ້ນແຫຼະເນາະ ເຈົ້າ ທີ່ເຮົາກໍມີໂອກາດໄດ້ຢູ່ດີກິນດີເນາະ ກະຄອບຄົວກະຄ່ອນຂ້າງສະບາຍຂຶ້ນ ທີ່ເຮົາແບບພໍມີລາຍຮັບທີ່ດີແດ່ເນາະ ເຈົ້າ ເພາະວ່າຄັນເວົ້າແລ້ວກະຖືວ່າບໍ່ມີບັນຫາໃນເລື່ອງທີ່ວ່າເຮົາຢາກໄປທ່ຽວນັ້ນນີ້ບໍ ເຈົ້າ ພາຄອບຄົວໄປ ຫຼືວ່າພາພະນັກງານໝົດຫ້ອງການໄປທ່ຽວອີ່ຫຍັງແບບຄ່ອນຂ້າງຣີແລັກເນາະ ເຈົ້າ ກະເປັນ ກະຈັດທຸກປີເນາະ ເປັນມີຣີທຣີດອອບຟິດທຸກໆປີເນາະ ກໍຄືອັນນີ້ມັນຈະເປັນລາງວັນຂອງເຮົາ ກໍ ເຈົ້າ ເວລາເຮົາເຮັດວຽກໜັກ ເຮົາກໍຈະໄດ້ຮັບຜົນຕອບແທນທີ່ດີ ເຈົ້າ ເນາະ. ແຕ່ຖາມວ່າເຮົາກວ່າຈະມີມື້ນີ້ງ່າຍບໍ່? ກໍບໍ່ງ່າຍ ແຕ່ກໍບໍ່ແມ່ນຍາກເກີນທີ່ພະຍາຍາມເນາະ. ເຈົ້າ. ສະນັ້ນແລ້ວ ນ້ອງໆທີ່ມີຄວາມໃຝ່ຝັນນີ້ກໍຍັງບໍ່ສາຍເນາະ. ຄືເຮົາເຫັນໄດ້ເລີຍວ່າ ອາຍຸຍັງນ້ອຍເນາະ ເຈົ້າ ມີໂອກາດ ອັນນີ້ຖືວ່າເປັນຄຸນສົມບັດຂອງຜູ້ທີ່ຮຽນຈົບໃໝ່ເລີຍແຫຼະເນາະ. ເຈົ້າ. ແລ້ວນ້ອງໆຫຼາຍຄົນກໍເຄີຍຖາມເນາະ ເພາະວ່າກໍເຄີຍໄປເຮັດເລັກເຊີຫຼາຍໆຄັ້ງຢູ່ໂຮງຮຽນກົດໝາຍ ຢູ່ຫຼາຍໆບ່ອນເນາະ ເຈົ້າ ມີນ້ອງໆຖາມວ່າ ເອ ຖ້າເຮົາຮຽນຈົບໃໝ່ ເຮົາບໍ່ມີປະສົບການ ເຮັດໃດເຮົາຊິໄດ້ເຂົ້າເຮັດວຽກຢູ່ບໍລິສັດດີໆເນາະ ມີປະສົບການ ແລະ ກ້າວໄປໄວໆເນາະ. ອັນນີ້ກໍບໍ່ໄດ້ຍາກ ເພາະວ່າຜູ້ທີ່ຮຽນຈົບໃໝ່ນີ້ ຄຸນສົມບັດໜຶ່ງທີ່ເຂົາເຈົ້າມີກໍຄືເລື່ອງ energy ເນາະ ເຈົ້າ ກໍຄືມີພະລັງທີ່ຈະເຮັດວຽກເນາະ. ເຈົ້າ. ກໍເຄີຍບອກນ້ອງໆຫຼາຍໆຄົນວ່າ ເອ ເວລາທີ່ເຈົ້າໄປສະໝັກວຽກນີ້ນະ ເຈົ້າ ຖ້າເຂົາເຈົ້າຖາມວ່າເຈົ້າມີປະສົບການຫຍັງແດ່ ໃຫ້ຕອບໄປເລີຍວ່າ ປະສົບການຂອງຂ້ອຍບໍ່ມີ ແຕ່ຂ້ອຍມີໃຈເນາະ ແລ້ວກໍມີພະລັງທີ່ຈະ ເຈົ້າ ວ່າແນວໃດ ແບບໃຊ້ແຮງສູ້ ເຈົ້າ ເພາະວ່າຖ້າເຮົາບໍ່ມີສິ່ງໜຶ່ງ ເຮົາຕ້ອງມີສິ່ງໜຶ່ງ ເຮົາຕ້ອງຄົ້ນພົບ ຕົວເອງຂອງເຮົາໃຫ້ໄດ້ເນາະ. ກໍຄືຜູ້ທີ່ຮຽນຈົບໃໝ່ກໍຄືເຂົາເຈົ້າຈະມີເວລາຫຼາຍເນາະ. ຄັນທຽບໃສ່ລະດັບທີ່ເຂົາເຈົ້າເຮັດວຽກໂປຣໄຟລ໌ສູງແລ້ວເນາະ ເຂົາເຈົ້າຈະບໍ່ຄ່ອຍມີເວລາ. ແມ່ນ ຄົນທີ່ບໍ່ມີເວລາຕ້ອງໃຊ້ຄົນທີ່ມີເວລາເນາະ. ຜູ້ທີ່ຮຽນຈົບໃໝ່ຈະມີເວລາ ຄືໂຕອ້າຍເອງກໍພະຍາຍາມໃຫ້ໂອກາດກັບນ້ອງໆທີ່ຮຽນຈົບໃໝ່ ດ້ວຍການມາຊ່ວຍເນາະ. ເຈົ້າ ເຮົາມີຄຳຖາມຫຍັງ ເຮົາປ້ອນຄຳຖາມ ປ້ອນຄຳຖາມ ໃຫ້ເຂົາເຈົ້າເຮັດຣີເສີດ ເຮັດຣີເສີດເນາະ. ຈາກຈຸດນັ້ນແຫຼະ ເຂົາເຈົ້າມີປະສົບການເນາະ. ເຈົ້າ ຈາກທີ່ເຂົາເຈົ້າເປັນຄົນຂະຫຍັນນັ້ນແຫຼະ ຈະໃຫ້ເຂົາເຈົ້າແບບກ້າວໄວໃນອາຊີບນີ້. ຫຼາຍຄົນເວລາທີ່ຖືກມອບວຽກ ຈະບອກວ່າ ໂອ້ ວຽກຂ້ອຍຄືຫຼາຍແທ້ ວຽກຂ້ອຍຄືໜັກແທ້. ຢ່າໄປມາຍເລື່ອງນັ້ນເນາະ. ຖ້າໄດ້ວຽກຫຼາຍ ເຮົາເຮັດວຽກຫຼາຍນີ້ ເຮົາຈະມີປະສົບການໄດ້ຫຼາຍ ເຮົາຈະໄປໄວກວ່າຄົນອື່ນ. ແມ່ນ ອັນນີ້ ສະນັ້ນລະ ຜູ້ທີ່ຮຽນຈົບໃໝ່ ນ້ອງໆທີ່ຮຽນຈົບໃໝ່ນີ້ ສິ່ງທີ່ມີກໍຄືເລື່ອງພະລັງນີ້ແຫຼະ ທີ່ເຮົາແບບມີຄວາມຂັບເຄື່ອນໄດ້ເນາະ ແບບສາມາດບອກໄດ້ເລີຍວ່າເຮົາມີເວລາ ແລະເຮົາມີຄວາມຕັ້ງໃຈທີ່ຈະເຮັດວຽກໃຫ້ມັນໄດ້ຕາມທີ່ຄາດໝາຍຫັ້ນເນາະ. ແລະຫຼັງຈາກນັ້ນເຮົາຈຶ່ງຊິກ້າວໄປມີປະສົບການ ແລ້ວກະເລີ່ມເຮັດວຽກດ້ວຍຕົນເອງໄດ້ ປະມານນັ້ນ. ເຈົ້າ ຖືວ່າເປັນປະໂຫຍດຫຼາຍເນາະ ກັບການສົນທະນານຳອ້າຍໃນມື້ນີ້. ແຕ່ວ່າດຽວກ່ອນເນາະ ເຮົາຍັງບໍ່ຈົບ ແຕ່ວ່າດຽວເຮົາຊິພັກເບຣກຈັກໜ້ອຍໜຶ່ງ ແລ້ວດຽວເຮົາກັບມາຕໍ່ກັນທີ່ເບຣກສຸດທ້າຍຂອງພວກເຮົາເນາະ. ດຽວພັກເບຣກນີ້ໄປກ່ອນ ບາຍບາຍ ດຽວກັບມາເຈີເບຣກຕໍ່ໄປເດີ. ເຈົ້າ. ສະບາຍດີ ຕ້ອນຮັບທຸກຄົນກັບມາສູ່ເບຣກທີສາມຂອງພວກເຮົາເນາະ ແລະຕອນນີ້ກໍເປັນເບຣກສຸດທ້າຍຂອງເຮົາແລ້ວເນາະ. ແລ້ວກະສຳລັບກິດຈະກຳຊ່ວງສຸດທ້າຍນີ້ ຂ້າພະເຈົ້າຂໍໃຫ້ຊື່ມັນວ່າເກັດເລັກເກັດນ້ອຍເນາະ ຫຼືວ່າ tips ໃນພາສາອັງກິດນັ້ນແຫຼະ. ໂດຍທີ່ວ່າໃນຊ່ວງສຸດທ້າຍນີ້ເນາະ ພວກເຮົາຈະໄດ້ຂໍອະນຸຍາດໃຫ້ອ້າຍວຽງສະຫວັນເນາະ ພັນທະລີ ເພິ່ນໄດ້ມີໂອກາດຈະໄດ້ມອບ ເອີ້ນວ່າເປັນເກັດຄວາມຮູ້ກ່ຽວກັບອາຊີບນີ້ ແລ້ວກໍປະສົບການ ສິ່ງທີ່ຢາກຝາກຊະເຖິງກຸ່ມຄົນຕ່າງໆເນາະ. ຢ່າງໃດກໍແລ້ວແຕ່ ຕ້ອນຮັບອ້າຍກັບມາສູ່ເບຣກທີສາມກັນກ່ອນ. ສະບາຍດີ. ເຈົ້າ ສະບາຍດີອີກເທື່ອໜຶ່ງ ເນາະ ສະບາຍດີ ກັບມາອີກຄັ້ງໜຶ່ງເນາະ. ເຈົ້າ ກໍຢາກຝາກເນາະ ກັບນ້ອງໆ ແລ້ວກະສຳລັບທ່ານໃດທີ່ສົນໃຈຢາກປະກອບອາຊີບເປັນທະນາຍຄວາມນີ້ເນາະ ເຈົ້າ ກໍຢາກເຊີນຊວນຫັ້ນແຫຼະເນາະ ເຊີນຊວນອີ່ຫຼີເນາະ ເພາະເນື່ອງຈາກວ່າທະນາຍຄວາມຢູ່ບ້ານເຮົານີ້ກໍມີບໍ່ຫຼາຍເນາະ ຜູ້ທີ່ມີໃບອະນຸຍາດ ຫຼືວ່າມີໄລເຊັນຫັ້ນ ເຈົ້າ ປັດຈຸບັນນີ້ກໍ 300 ກວ່າຄົນເນາະ. 300 ກວ່າຄົນນີ້ ເຮົາຖາມວ່າພຽງພໍບໍ່ກັບຄວາມຕ້ອງການເນາະ? ຖ້າຢູ່ຕ່າງປະເທດນີ້ ເຂົາເຈົ້າຈະໄລ່ໃສ່ຫົວຄົນເນາະ ເຈົ້າ ສົມທຽບໃສ່ກັບຈຳນວນປະຊາກອນເລີຍແຫຼະເນາະ. ເຮົາມີຢູ່ 7 ລ້ານ ລອງຫານໆເບິ່ງເນາະ ເຈົ້າ ໃຫ້ກັບທະນາຍຄວາມ 300 ຄົນນີ້ ຖືວ່າທະນາຍຄວາມຄົນໜຶ່ງໆ ຖືວ່າຮັບຈອບຄ່ອນຂ້າງຫຼາຍເນາະ ໜັກເນາະ. 7 ລ້ານຫານໃຫ້ 300 ກັບຄົນໜຶ່ງກໍ 23,000 ປາຍເນາະ ປະມານນັ້ນເນາະ. ເຈົ້າ ສະນັ້ນແລ້ວຍັງ ຄວາມໝາຍກໍຄືວ່າທະນາຍຄວາມຍັງມີໜ້ອຍຢູ່ເນາະ ເຈົ້າ ແລະສາເຫດທີ່ທະນາຍຄວາມມີໜ້ອຍນີ້ກໍຄືຫຼາຍໆປັດໄຈດ້ວຍກັນແຫຼະເນາະ. ອີກສ່ວນໜຶ່ງນ້ອງໆກໍອາດຈະຕັ້ງຄຳຖາມວ່າ ເອ ຖ້າເຮົາໄປເປັນທະນາຍຄວາມເນາະ ເຮົາຊິໄປລອດບໍ່ເນາະ? ເຈົ້າ ເພາະເນື່ອງຈາກວ່າທະນາຍຄວາມທີ່ຈະມີວຽກນັ້ນເນາະ ທີ່ຈະມີຄົນຈ້າງນັ້ນກໍຕ້ອງໂປຣໄຟລ໌ຄ່ອນຂ້າງສູງເນາະ. ເພາະວ່າຄັນເຮົາເລີ່ມເຂົ້າໄປໃໝ່ ເຮົາກໍບໍ່ຮູ້ວ່າໃຜຊິຈ້າງເຮົາ ແລະ ເຈົ້າ ເກງວ່າຢ້ານໄປບໍ່ລອດເນາະ. ອັນນີ້ກໍຈະເປັນສາເຫດໜຶ່ງເນາະ ແລ້ວກໍປັດໄຈອື່ນໆກໍຈະມີຫຼາຍຢູ່ ເພາະວ່າເນື່ອງຈາກເຮົາຍັງບໍ່ເຂົ້າໃຈຕໍ່ກັບ ເຈົ້າ ອາຊີບນີ້ເທື່ອເນາະ. ດັ່ງນັ້ນແລ້ວກໍເລີຍວ່າຢາກເຊີນຊວນຫັ້ນແຫຼະ ເຈົ້າ ບັນດາທ່ານທີ່ສົນໃຈເນາະ ຢາກມາເປັນທະນາຍຄວາມ ຫຼືວ່ານ້ອງໆທີ່ຮຽນຈົບໃໝ່ຢາກມາເປັນທະນາຍຄວາມ ເຈົ້າ ຫັ້ນເນາະ ກໍຊິມີການລິເລີ່ມປະກອບ ເຈົ້າ ອາຊີບນີ້ຈາກຈຸດເລີ່ມຕົ້ນນັ້ນແຫຼະເນາະ. ກໍຄືແບບເປັນຜູ້ຊ່ວຍກ່ອນເນາະ ເລີ່ມເຮັດວຽກຢູ່ໃນອອບຟິດໃຫ້ກັບທະນາຍຄວາມທີ່ມີປະສົບການກ່ອນ ແລ້ວກໍຄ່ອຍກ້າວໄປ ຮຽນຮູ້ໄປເນາະ ແລະມື້ໜຶ່ງມັນຫາກຊິມີຄວາມກ້າຂຶ້ນມາໃນຕົວເນາະ ເພາະວ່າອາຊີບທະນາຍຄວາມນີ້ກໍຍັງໄກຢູ່ເນາະ ກໍຄືເວົ້າມາເບື້ອງຕົ້ນຫັ້ນແຫຼະວ່າ ເຮົາມີໂອກາດທີ່ຈະກ້າວໄປໄກຢູ່. ເຈົ້າ. ສຳຄັນທີ່ສຸດກໍຄືວ່າເຮົາຈະພັດທະນາເຮົາໄປໃນຈຸດນັ້ນໄດ້ຫຼາຍໜ້ອຍສ່ຳໃດເນາະ. ເຈົ້າ. ເພາະວ່າຖ້າເຮົາເບິ່ງທະນາຍຄວາມລຸ້ນອາວຸໂສເນາະ ບາງທີມັນກະ ມັນສຸດແລ້ວເດ້ເນາະ. ເຈົ້າ. ມັນຈະຕໍ່ຍອດໄດ້ຢູ່ແຕ່ບໍ່ຫຼາຍ ແຕ່ວ່ານ້ອງໆໃໝ່ໄຟແຮງນີ້ກໍຈະມີໂອກາດໄດ້ຫຼາຍເນາະ ໂດຍສະເພາະແມ່ນຜູ້ທີ່ສົນໃຈໃນເລື່ອງເທັກໂນໂລຢີເຂົ້າມາເປັນຕົວຊ່ວຍເນາະ. ເຈົ້າ. ເພາະວ່າເທັກໂນໂລຢີນີ້ຈະຊ່ວຍໃຫ້ເຮົາເຮັດວຽກໄດ້ໄວຂຶ້ນ ຫຼາຍຂຶ້ນ make more money ໄດ້ຫຼາຍຂຶ້ນເນາະ. ເຈົ້າ. ເພາະຫຍັງ? ເພາະວ່າເວລາເຮົາໃຊ້ ເວົ້າງ່າຍໆ ຄືໃຊ້ຄອມພິວເຕີເນາະ ໃນການ ເຈົ້າ ເຮັດວຽກນີ້ ໄຟລ໌ທຸກຢ່າງເຮົາເຊບໄວ້ ມື້ໜ້າເຮົາແຄ່ເອົາມາດັດແກ້ ແປັບດຽວເຮົາເຮັດ ເຮົາແລ້ວວຽກ ສາມາດຊາດໄດ້ເງິນຄ່ອນຂ້າງດີເນາະ. ອັນນີ້ຄືຕົວຊ່ວຍມັນມີຫຼາຍ ທຸກມື້ນີ້ເທັກໂນໂລຢີມັນໄປໄກເນາະ. ສະນັ້ນລະ ເຈົ້າ ນ້ອງໆລຸ້ນໃໝ່ນີ້ກໍມີໂອກາດທີ່ຈະເຮັດໄດ້ດີກວ່າເນາະ ລຸ້ນເກົ່າເນາະ ລຸ້ນອາວຸໂສ. ສະນັ້ນແລ້ວອາຊີບນີ້ກໍຍັງຕ້ອງການຫຼາຍຢູ່ເນາະ. ເຈົ້າ. ແລ້ວກໍຝາກອີກເລື່ອງໜຶ່ງເນາະ ສຳລັບອາຊີບທະນາຍຄວາມນີ້ ມັນມີຄວາມສາມາດທີ່ເຮົາຈະເລືອກງານໄດ້ເນາະ. ຄືແບບເຮົາບໍ່ມັກໄປສານ ເຮົາກໍສາມາດເປັນທີ່ປຶກສາທາງດ້ານກົດໝາຍໄດ້ເນາະ ເຈົ້າ ໃນຂະແໜງຮ່າງສັນຍາບໍ ຫຼືວ່າເລື່ອງຕອບຄຳຖາມທາງກົດໝາຍ ຫຼືວ່າດຳເນີນການໄກ່ເກ່ຍເລື່ອງຂໍ້ຂັດແຍ່ງຫຍັງຕ່າງໆເນາະ. ອັນນີ້ມັນເຮັດໄດ້ຫຼາຍເນາະ ມັນມີຫຼາຍວຽກທີ່ໃຫ້ເຮັດ. ເຈົ້າ. ມັນບໍ່ໝາຍຄວາມວ່າເປັນທະນາຍແລ້ວເຮົາຕ້ອງໄປຂຶ້ນສານເນາະ. ເຈົ້າ. ກໍແນ່ນອນບາງທີການຂຶ້ນສານນີ້ມັນກໍຈະເປັນເຮັດໃຫ້ເຮົາມີປະສົບການໃນພາກປະຕິບັດເນາະ ເຈົ້າ ເພື່ອວ່າໃຫ້ຄຳເຫັນທາງກົດໝາຍໄດ້ຊັດເຈນຂຶ້ນ ໄດ້ດີຂຶ້ນເນາະ. ເຈົ້າ. ເວລາເຮົາເຮັດວຽກໄປ ມີປະສົບການໄປແລ້ວ ເຮົາກໍຊິມີແບບ ຊິວ່າແບບມີແຮງບັນດານໃຈໃຫ້ຢາກເຮັດຫຼາຍໆຢ່າງຫັ້ນແຫຼະເນາະ. ເຈົ້າ. ບໍ່ຕ້ອງຢ້ານ ຄືເວລາເຮົາເຂົ້າມາໃນວົງການແລ້ວມາຫັກຄ່ອຍເປັນຄ່ອຍໄປ. ເຈົ້າ. ເນາະ ສະນັ້ນລະ ສຳຄັນທີ່ສຸດຄືເຮົາຕ້ອງຍຶດນີ້ເປັນອາຊີບເນາະ ກໍຄືເຮັດໃຫ້ມັນເປັນໂປຣເຟສຊັນນໍ. ເຈົ້າ. ເມື່ອເຮົາກ້າວໄປເປັນໂປຣເຟສຊັນນໍ ຫຼືວ່າເປັນມືອາຊີບເນາະ ເຈົ້າ ຫຼາຍໆຄົນກໍຈະມີຄວາມເຊື່ອໝັ້ນເຮົາເນາະ ໃນການ ເຈົ້າ ທີ່ຈະສົນໃຈມາໃຊ້ການບໍລິການຂອງເຮົານີ້ເນາະ. ອັນນັ້ນ ເຈົ້າ ຄືຢາກຝາກເນາະ ແລ້ວກໍອີກຢາກດ້ານໜຶ່ງເນາະ ອີກເລື່ອງໜຶ່ງທີ່ຢາກຝາກກໍຄື ເຈົ້າ ເປັນທະນາຍຄວາມ ຫຼືວ່າເຮັດອາຊີບນີ້ເນາະ ເຮັດວຽກ ເຈົ້າ ໃນອາຊີບນີ້ນີ້ນະ ສາມາດເວົ້າໄດ້ເລີຍວ່າ ຢູ່ກັບຄວາມຮູ້ສຶກແບບຫຼາຍ ຫຼາກຫຼາຍອາລົມ ແມ່ນໆໆ ເນາະ ຫຼາກຫຼາຍອາລົມ ອັນນີ້ຕົວຈິງເລີຍແຫຼະ ມີຄົບເລີຍເນາະ ມີຄົບ ມີທັງຂົມ ທັງຫວານ ທັງເສົ້າ ທັງດີໃຈ ທັງລື່ນເລີງ ທັງແບບຮູ້ສຶກແບບເວລາຊະນະຄະດີກໍ ໂອ້ ເໝືອນກັບເປັນພະເອກ ປະມານນັ້ນເນາະ ມີເນາະ ຫຼືບາງຄັ້ງກໍແບບເວລາແບບຜົນມັນອອກມາແລ້ວເຮົາງ່ອຍເລີຍ ແບບ ໂອ້ຍ ເຈົ້າ ສົງສານເດ້ ຫຍັງ ເວລາລູກຄວາມຖືກປະຫານຊີວິດ ຫຼືປະມານນັ້ນເນາະ ໂອ້ ກໍເຮັດໃຫ້ເຮົາຮູ້ສຶກເສົ້າຫຼາຍເນາະ. ກໍຍອມຮັບວ່າ ແຕ່ວ່າເບິ່ງແລ້ວມັນມີສະເໜ່ເນາະ ອາຊີບນີ້ມີສະເໜ່ອີ່ຫຼີເນາະ. ສຳຄັນແລ້ວເວລາທີ່ເຮົາເຮັດວຽກ ເຮົາຄືເອົາໃຈໄປເຮັດວຽກເນາະ ເອົາໃຈໄປເຮັດວຽກ ໂດຍທີ່ຕັດເລື່ອງອາລົມຂອງເຮົາອອກເນາະ. ເຈົ້າ. ເພາະວ່າຖ້າເຮົາເອົາອາລົມເຮົາໄປເຮັດວຽກ ບາງເທື່ອເຮົາຊິມີ ເພາະວ່າແຕ່ລະຄົນມີຄວາມມີແຮງຕ້ານທານທີ່ຕ່າງກັນເນາະ. ເຈົ້າ. ແບບແຂງມາກໍຢາກແຂງໄປ ຄຳມາກໍຢາກຄຳຕອບ ປະມານນັ້ນເນາະ. ຖ້າເຮົາເອົາອາລົມໄປເຮັດວຽກ ແມ່ນເຮົາອາດຈະປະທະຄາລົມ ຫຼືອາລົມ ຫຼືຄວາມຮູ້ສຶກທີ່ມັນຫງຸດຫງິດ ແລ້ວກໍແບບ ເຈົ້າ ເຮັດໃຫ້ເຮົາແບບອາລົມເສຍ ບໍ່ສາມາດຄອນໂທຣນຕົວເອງໄດ້ກໍມີເນາະ ເຄີຍເປັນ. ສະນັ້ນລະ ຖ້າເຮົາຕັດໃນເລື່ອງເອົາອາລົມໄປເຮັດວຽກອອກ ແລະເອົາໃຈມາເຮັດວຽກນີ້ ມັນຈະດີຂຶ້ນເນາະ. ເຈົ້າ. ເຮັດໃຫ້ເຮົານິ່ງໄດ້ ເຮັດໃຫ້ເຮົາມີຄວາມເປັນມືອາຊີບໄດ້ຫຼາຍຂຶ້ນເນາະ. ເພາະວ່າຖ້າເຮົາເອົາໃຈເຮັດວຽກ ເຮົາຈະບໍ່ສົນວ່າບຸກຄະລິກສ່ວນຕົວຂອງຝ່າຍທີ່ກົງກັນຂ້າມມັນເປັນແບບໃດເນາະ. ເຂົາເຈົ້າຊິແບບໃຊ້ຄຳເວົ້າ ຫຼືໃຊ້ວາທະແບບຈິ້ມແທງ ຫຼືຫຍັງ ເຈົ້າ ເຮົາກໍສາມາດຄວບຄຸມຄວາມຮູ້ສຶກຂອງເຮົາໄດ້ ເພາະວ່າ ເຈົ້າ ເຮົາເອົາໃຈໄປເຮັດວຽກ. ເຮົາເຮັດວຽກຕາມຫຼັກການ ເຮົາເຮັດວຽກຕາມໜ້າທີ່ ເຮົາບໍ່ໄດ້ເອົາຕົວເຮົາເອງແບບໄປເປັນປໍລະປັກຫຍັງກັບໃຜເນາະ. ຄືຝຣັ່ງເຂົາເວົ້າຕະຫຼອດວ່າ I'm sorry ແບບຂ້ອຍ I do my job ປະມານນັ້ນເນາະ ກໍຄືຄວາມໝາຍວ່າ ຂໍໂທດເດີ ຂ້ອຍເຮັດໜ້າທີ່ຂອງຂ້ອຍ ແບບຂ້ອຍກັບເຈົ້າບໍ່ໄດ້ມີຫຍັງກັນ ຂ້ອຍກັບເຈົ້າກະ human same ເນາະ ແບບເປັນມະນຸດດ້ວຍກັນ ແບບກະບໍ່ໄດ້ມີຫຍັງ ແຕ່ວ່າຕອນນີ້ຂ້ອຍເປັນ lawyer ຂ້ອຍເຮັດວຽກຂອງຂ້ອຍເນາະ ຖ້າໝົດວຽກຂອງຂ້ອຍເນາະ ກໍຖືວ່າອັນນ່າ ມັນກໍແບບເບິດໜ້າທີ່ຂອງຂ້ອຍປະມານນັ້ນເນາະ ແຕ່ວ່າເຮົາກໍຍັງແບບມີອັນນ່າ ສາຍສຳພັນ ຫຼືວ່າມີຄວາມຜູກພັນເປັນອັນນ່າ ເພື່ອນຮ່ວມອາຊີບ ຫຼືວ່າເປັນແບບເປັນມະນຸດດ້ວຍກັນເນາະ ກໍຢູ່ກັນໄດ້ປະມານນັ້ນນະ. ອັນນີ້ກໍຄືແບບຢາກຝາກວ່າ ດຳເນີນອາຊີບເປັນທະນາຍຄວາມນີ້ ມັນກໍຊິມີຫຼາກຫຼາຍອາລົມເນາະ ຫຼາກຫຼາຍຄວາມຮູ້ສຶກ ສຳຄັນເຮົາຕ້ອງຈັດແຈງເລື່ອງອັນນ່າ ຄວາມຮູ້ສຶກ ຫຼືວ່າເລື່ອງອາລົມໃຫ້ມັນໄດ້ປະມານນັ້ນ. ເຈົ້າ. ກໍຖືວ່າໄດ້ຄວາມຮູ້ບໍ່ຫຼາຍກໍໜ້ອຍ ແລະທີ່ສຳຄັນກໍຄືແມ້ແຕ່ຂ້າພະເຈົ້າເອງເນາະ ທີ່ຈິງກໍບໍ່ໄດ້ຄຸກຄີ ຫຼືວ່າຮູ້ຈັກໃນເລື່ອງຂອງການເປັນທະນາຍຄວາມຫຼາຍ. ມື້ນີ້ກໍຖືເປັນການເປີດໂລກຕົວເອງພ້ອມໆ ເໝືອນກັບທ່ານຜູ້ຊົມທຸກໆທ່ານແຫຼະເນາະ. ແລ້ວກະມາຮອດນີ້ກໍຕ້ອງຂໍອະນຸຍາດເນາະ ຂອບໃຈທາງອ້າຍວຽງສະຫວັນ ພັນທະລີ ອີກຄັ້ງໜຶ່ງເນາະ ໃນການທີ່ວ່າໄດ້ມີໂອກາດມາໃຫ້ພວກເຮົາໄດ້ຮຽນຮູ້ນຳ ແລ້ວກະແບ່ງປັນປະສົບການພ້ອມເນາະ. ແລ້ວກະຝາກອ້າຍເພິ່ນນຳເນາະ ແມ້ວ່າວຽກອ້າຍເພິ່ນຈະວຸ່ນ ແຕ່ວ່າເພິ່ນກະສະຫຼະເວລາຈະມາໃຫ້ຄວາມຮູ້ກັບພວກເຮົາເນາະ. ກະຢາກຂອບໃຈອ້າຍຫຼາຍໆເນາະ ມາ ນະ ທີ່ນີ້ເລີຍເຈົ້າ. ແລ້ວກະສຳລັບທ່ານຜູ້ຊົມທຸກໆທ່ານເນາະ ອີກຄັ້ງໜຶ່ງຂອບໃຈທີ່ເຂົ້າມາຮັບຊົມເຊັ່ນດຽວກັນເນາະ ກັບລາຍການ Job Talk ພວກເຮົາອອກອາກາດທຸກໆ ພຸດເວັ້ນພຸດເນາະ ໃນເວລາ 8 ໂມງເຄິ່ງເປັນຕົ້ນໄປເດີ. ຝາກຕິດຕາມພວກເຮົາ ແລ້ວຖ້າມັກຈັ່ງໃດເນາະ ກໍຢາກໃຫ້ຊ່ວຍກົດໄລ ກົດແຊ ແລ້ວກໍເປັນກຳລັງໃຈໃຫ້ກັບທີມງານພວກເຮົາແຕ່ລະຄົນພ້ອມ ຫຼືວ່າຖ້າມີຄວາມຄິດເຫັນອີ່ຫຍັງທີ່ຢາກແນະນຳໃນການປັບປຸງເພີ່ມເຕີມເນາະ ຫຼືວ່າຢາກໃຫ້ພວກເຮົານຳຫົວຂໍ້ໃດມາສົນທະນານຳກັນອີກ ກໍສາມາດຄອມເມັນໄວ້ຢູ່ພາຍໃຕ້ກ້ອງໂພສຂອງເຮົາເລີຍ. ສຳລັບມື້ນີ້ກໍຕ້ອງລາໄປກ່ອນເນາະ ພ້ອມໆກັນກັບອ້າຍວຽງສະຫວັນ ພັນທະລີເນາະ. ຂໍລາທ່ານຜູ້ຊົມທຸກໆຄົນໄປກ່ອນ. ຂໍກ່າວຄຳວ່າສະບາຍດີ.